ຕ້ອນຮັບທຸກຄົນເຂົ້າສູ່ບັນຍາກາດຂອງ Grand Final Miss Universe ລາວ 2022 ເນາະ ອີກຄັ້ງໜຶ່ງ ແລະ ເຊື່ອໄດ້ວ່າຮອບນີ້ທຸກຄົນຕື່ນເຕັ້ນແນ່ນອນ ລວມໄປເຖິງພວກເຮົາສອງຄົນທີ່ ແມ່ນແລ້ວ ກຳລັງຈະປະກາດເນາະ ກໍຍັງຕື່ນເຕັ້ນເນາະ ເພາະວ່າລຸ້ນໄປພ້ອມກັບນ້ອງໆ. ສຽວເພັງຮູ້ບໍ່ວ່າເຮົາອອກມາທຸກຄັ້ງກໍຄືຕື່ນເຕັ້ນທຸກຄັ້ງເນາະ ວ່າຜູ້ໃດຈະເຂົ້າຮອບ. Welcome back to Miss Universe Laos 2022. And now it's going to be an exciting moment because we are going to announce the top 10 of Miss Universe Laos 2022. But before that, we have special category award for our sponsor. ເຈົ້າເນາະ ຫຼັງຈາກທີ່ວ່າມີການຈັດງານໃນວັນທີ 6 ຕຸລາທີ່ຜ່ານມາເນາະ ກໍຖືວ່າໃນຮອບພຣີລິມເນາະ ຫຼາຍໆທ່ານກໍຄົງຈະໄດ້ຊົມຜ່ານໄປ ກໍມີລາງວັນພິເສດທີ່ເຮົາໄດ້ປະກາດໄປ ແລະ ກໍທີ່ສຳຄັນກໍຖືວ່າດຽວຈັກໜ່ອຍເຮົາຈະມາປະກາດ 10 ຄົນທີ່ເຂົ້າຮອບເນາະ ໃນຄ່ຳຄືນນີ້ນັ້ນເອງ. ແຕ່ຕອນນີ້ຂໍປະກາດອີກຄັ້ງໜຶ່ງເນາະ ກັບລາງວັນພິເສດທີ່ເຮົາໄດ້ມີການປະກາດໄປໃນຮອບພຣີລິມເນາະ ໃນໄລຍະທີ່ຜ່ານມາ ກໍຄືລາງວັນ Best Swimsuit ເນາະ ຈາກທາງ Miracle Lao Coffee ໄດ້ແກ່ໝາຍເລກ MUL19 ໄພມະນີ ລາຊະບັນເທົາ ຂໍເຊີນເຈົ້າ. ນີ້ກໍແມ່ນລາງວັນໃນຮອບ Preliminary ເຈົ້າ ທີ່ວັນທີ 6 ຕຸລາທີ່ຜ່ານມານັ້ນເອງເນາະ ແລະ ລາງວັນຕໍ່ໄປກໍແມ່ນ Face of Beauty ຈາກທາງເຄື່ອງສຳອາງສີຈັນ ໄດ້ແກ່ໝາຍເລກ MUL08 ພອນວິໄລ ບືໃຈມົ້ວ. ລາງວັນ Smart Lady by ນາລີ ຈາກກະເປົານາລີ ແລະ ລາງວັນ Perfect Skin ຈາກ Retina Beauty Clinic ລາງວັນລະ 5 ລ້ານກີບ ໄດ້ແກ່ໝາຍເລກ MUL07 ປາເຢັງສາລໍເນາະ ຂໍສະແດງຄວາມຍິນດີ. ແລະ ລາງວັນ Best Evening Gown by Amaras Diamond ໄດ້ແກ່ໝາຍເລກ MUL15 ສຸພາພອນ ຮຸ່ງເຮືອງ. ເຈົ້າ ເຈົ້າ ຂໍສະແດງຄວາມຍິນດີເນາະ ນີ້ແມ່ນຫ້າລາງວັນທີ່ເຮົາໄດ້ປະກາດໄປກ່ອນໜ້ານີ້. ແມ່ນແລ້ວເນາະ ນີ້ກໍຖືວ່າເປັນສີ່ໝາຍເລກທີ່ໄດ້ຮັບລາງວັນກ່ອນໜ້ານີ້ ສະນັ້ນ ເຈົ້າ ຂໍສຽງຕົບມືດັງໆໃຫ້ກັບສີ່ນ້ອງນາງສາວແດ່. ສຸດຍອດເລີຍເນາະ ແຕ່ລະຄົນລ້ວນແລ້ວແຕ່ມີຄວາມງາມ ແລະກໍສະເໜ່ທີ່ມີຄວາມແຕກຕ່າງກັນອອກໄປ. ເຈົ້າ ສຽວຜິງຮູ້ບໍ່ວ່າຕອນນີ້ລາງວັນເຮົາຍັງຊິໄດ້ສືບຕໍ່ ເຈົ້າ ກ່ອນທີ່ຈະໄປຮູ້ວ່າ Top 10 ຫຼືວ່າ 10 ຄົນສຸດທ້າຍຈະແມ່ນໃຜ. ມາໂນຈະຕໍ່ເລີຍເນາະ ກັບການປະກາດລາງວັນ Miss Confidence Smile by For You Dental ເງິນສົດມູນຄ່າ 5 ລ້ານກີບ ໄດ້ແກ່ໝາຍເລກ MUL07. ຂໍສະແດງຄວາມຍິນດີກັບ MUL07 ແລະ ຕໍ່ໄປຂໍຮຽນເຊີນທ່ານນາງ ບ່າວ ອັນ CEO ຈາກ For You Group ເປັນກຽດຂຶ້ນມອບລາງວັນ ແລະ ສາຍສະພາຍດ້ວຍ. ສຽງເຊຍບອກວ່າບໍ່ໃຫ້ເວົ້າເນາະ ສຽວຜິງ. ເຈົ້າ ຖືວ່າກອງເຊຍເພິ່ນມາລົ້ນຫໍເລີຍໃນຕອນນີ້ເນາະ ສຳລັບ MUL07 ຕ້ອງຄືນນີ້. ເຈົ້າ ຢາກບອກວ່າອີ່ຫຍັງກໍເກີດຂຶ້ນໄດ້ນະມື້ນີ້ເນາະ. ເຈົ້າ. ຂໍຂອບໃຈທ່ານນາງ ບ່າວ ອັນ CEO ຈາກ For You Group ທີ່ເປັນກຽດຂຶ້ນມອບລາງວັນ ແລະ ສາຍສະພາຍຄັ້ງນີ້ດ້ວຍ. ເຈົ້າເນາະ ຂອບໃຈຫຼາຍໆເນາະ ແລະ ຂໍສະແດງຄວາມຍິນດີກັບ MUL07. ລາງວັນຕໍ່ມາເປັນອີກໜຶ່ງລາງວັນທີ່ສຳຄັນເຊັ່ນດຽວກັນເນາະ ກໍຄື Miss Photogenic by Grand Collection ເຊິ່ງຈະໄດ້ຮັບເງິນສົດມູນຄ່າ 5 ລ້ານກີບ ຊຶ່ງຜູ້ທີ່ໄດ້ຮັບຕຳແໜ່ງນີ້ໄດ້ແກ່ໝາຍເລກ MUL03. ຂໍສະແດງຄວາມຍິນດີກັບ MUL03. ແລະ ເປັນກຽດມອບລາງວັນ ຂໍຮຽນເຊີນທ່ານ ທິດທະມົນ ເມທາສິດທິກຸນ ຕົວແທນຈາກ Grand Collection. ງົດງາມອີ່ຫຼີແຕ່ລະ ເຈົ້າ ໝາຍເລກທັງ 20 ເລີຍເນາະ. ຂໍສະແດງຄວາມຍິນດີເນາະ ກັບອີກໜຶ່ງລາງວັນພິເສດ ກັບ MUL 03. ຂໍສະແດງຄວາມຂອບໃຈເນາະ. ເຈົ້າ ຕໍ່ໄປເລີຍ ສຽວຜິງ ລາງວັນນີ້ມາແລ້ວ. ລາງວັນຕໍ່ໄປ Miss Continentality by ດາວເພັດ ເຊິ່ງວ່າໄດ້ຈະຮັບເງິນລາງວັນ 5 ລ້ານກີບເລີຍ ສຽວຜິງ. ເຈົ້າ. ໄດ້ແກ່ໝາຍເລກ MUL 17. ຂໍສະແດງຄວາມຍິນດີກັບ MUL 17 ເຊິ່ງວ່າເປັນນາງງາມມິດຕະພາບ ໄດ້ຂວັນໃຈຈາກຜູ້ເຂົ້າປະກວດທັງ 19 ຄົນເນາະ. ຕໍ່ໄປຂໍຮຽນເຊີນທາງນາງ ຈາລີ ທອງສະຫວັດ ເປັນກຽດຂຶ້ນມອບເງິນລາງວັນ ແລະ ສາຍສະພາຍຄັ້ງນີ້ດ້ວຍ. ຢາກບອກວ່າຄ່ຳຄືນນີ້ ແລະ ວັນ Preliminary ທີ່ຜ່ານມາ ລາງວັນຫຼວງຫຼາຍກັນເລີຍ. ເຈົ້າ ຕ້ອງຂໍສະແດງຄວາມຍິນດີນຳເນາະ ແລະ ຂໍສະແດງຄວາມຂອບໃຈທ່ານນາງ ຈາລີ ທອງສະຫວັດ ແລະ ລຳດັບຕໍ່ໄປກໍຄືອີກໜຶ່ງລາງວັນເນາະ ກໍຄື Miss Sense of Beauty by ມາດາມຟິນເນາະ ຊຶ່ງຈະໄດ້ລາງວັນຫຼາກຫຼາຍເຊັ່ນດຽວກັນ ແລະ ຜູ້ທີ່ໄດ້ຮັບລາງວັນນີ້ໄດ້ແກ່ໝາຍເລກ MUL 07 ເນາະ. ຖືວ່າກວາດລາງວັນ. ແມ່ນແລ້ວເນາະ ຂໍສະແດງຄວາມຍິນດີກັບ MUL 07 ແລະ ຂໍຮຽນເຊີນທ່ານ ຂະສະພາ ຕັນຈະເລີນເນາະ. ອໍ ອັນນີ້ແມ່ນທ່ານຊາຍເນາະ ເຈົ້າ ທີ່ມາມອບລາງວັນ ເຊິ່ງວ່າໃຫ້ກຽດມອບລາງວັນ ແລະ ສາຍສະພາຍ ລາງວັນມູນຄ່າ 10 ລ້ານກີບ. ຊຶ່ງຈະໄດ້ຮັບເງິນສົດ 10 ລ້ານກີບເນາະ ແລະ ສາຍສະພາຍ. ຖືວ່າ MUL 07 ເຮົາມາແຮງອີ່ຫຼີເນາະ ກວາດລາງວັນໄປຫຼາຍລາງວັນພໍສົມຄວນ. ແຕ່ລາງວັນຕໍ່ໄປ ເຮົາຈະມາລຸ້ນກັນວ່າໃຜຈະສາມາດຄວ້າລາງວັນໄປໄດ້. ຂໍສະແດງຄວາມຂອບໃຈ ເຈົ້າ ແລະ ຂໍຂອບໃຈກັບທ່ານຊາຍເນາະ ເຊິ່ງວ່າມາຈາກເປັນ CEO ຈາກມາດາມຟິນເນາະ. ເຈົ້າ ຂໍຂອບໃຈ. ແລະ ລາງວັນຕໍ່ໄປ ສາວຜິງ ເປັນລາງວັນທີ່ ຄັນຊິເວົ້າແລ້ວເຂົ້າຮອບອັດຕະໂນມັດ Top 10 ຫຼືວ່າ 10 ຄົນສຸດທ້າຍກັນເລີຍ. ເຈົ້າ ສຳລັບລາງວັນທີ່ຈະປະກາດຕໍ່ໄປນີ້ ກໍຄືລາງວັນ Popular Vote ເນາະ by Loga ເຊິ່ງວ່າຈະໄດ້ຮັບເງິນລາງວັນ 5 ລ້ານກີບ ດັ່ງທີ່ມາໂນໄດ້ເວົ້າແຫຼະ. ຖ້າເຮົາປະກາດໄປປຸບ ນ້ອງຄົນນີ້ຈະຢືນເລີຍເປັນຄົນທຳອິດຂອງ Top 10. ເຈົ້າ ຊຶ່ງວ່າລາງວັນຢູ່ໃນມືຂອງຂ້າພະເຈົ້າເປັນທີ່ຮຽບຮ້ອຍແລ້ວ. ປະກາດຊື່ຜູ້ໃດ ແມ່ນຈະໄດ້ເຂົ້າຮອບອັດຕະໂນມັດທັນທີ ຫຼືວ່າ Fast Track ເນາະ. ເຮົາມາລຸ້ນນຳກັນວ່າຈະແມ່ນໝາຍເລກທີ່ທ່ານໂຫວດຫຼືບໍ່ ເພາະວ່າເຮົາຈະໂຫວດທາງ Facebook Page ມ່ວນ.ລາ. ເຈົ້າ ແລະ ຕອນນີ້ເຮົາໄດ້ມີການປິດໂຫວດເປັນທີ່ຮຽບຮ້ອຍຕັ້ງແຕ່ເວລາ 8 ໂມງເນາະ. ເຈົ້າ ແລະ ເຮົາຈະມາປະກາດກັນແລ້ວສຳລັບລາງວັນ Popular Vote ໄດ້ແກ່ໝາຍເລກ MUL ຂໍສະແດງຄວາມຍິນດີນຳ. ຂໍສະແດງຄວາມຍິນດີ ແລະ ຂໍຮຽນເຊີນທ່ານ ສຸລິໂຍ ວົງດາລາ CEO ບໍລິສັດໂລກ້າຈຳກັດ ເປັນກຽດມອບເງິນລາງວັນ ແລະ ສາຍສະພາຍຄັ້ງນີ້ດ້ວຍ. ຂໍຮຽນເຊີນ. ດັ່ງທີ່ຮູ້ແລ້ວວ່າລາງວັນນີ້ເປັນ Popular Vote ເຊິ່ງວ່າຫຼາຍຄົນໂຫວດຢູ່ທີ່ຜ່ານເຟສບຸກຂອງມ່ວນດອດລານັ້ນເອງເນາະ. ເຈົ້າ, ຊຶ່ງຖືໄດ້ວ່າເປັນລາງວັນພິເສດໃນຄ່ຳຄືນນີ້ທີ່ໄດ້ຮັບການໂຫວດຫຼາຍທີ່ສຸດເນາະ. ຂໍຂອບໃຈທ່ານ ສຸລິໂຍ ວົງດາລາ CEO ບໍລິສັດໂລກ້າຈຳກັດ ທີ່ມອບລາງວັນ ແລະ ສາຍສະພາຍນີ້ດ້ວຍ. ນ້ອງງາມອີ່ຫຼີເນາະ. ຖາມຄວາມຮູ້ສຶກຂອງນ້ອງກ່ອນ ທີ່ວ່າໄດ້ຮັບການໂຫວດຫຼາຍທີ່ສຸດເນາະ ຈາກແຟນໆນາງງາມຂອງພວກເຮົາ ແລະກໍພໍ່ແມ່ພີ່ນ້ອງປະຊາຊົນຊາວລາວເນາະ ຮູ້ສຶກຈັ່ງໃດ? ໂດຍ ກ່ອນອື່ນເບິດເນາະ ກໍຕ້ອງຂໍຂອບໃຈສຳລັບຄົນທີ່ຢູ່ທາງບ້ານ ຄອບຄົວ ທຸກຄົນທີ່ຊ່ວຍໂຫວດນ້ອງ ແລະຕອນນີ້ນ້ອງກໍຮູ້ສຶກດີໃຈຫຼາຍ. ຂອບໃຈກຳມະການທີ່ໃຫ້ໂອກາດນ້ອງ. ເຈົ້າເນາະ ຂໍສຽງຕົບມືດັງໃຫ້ກັບ MUL 14 ເນາະ. ເຈົ້າ, congratulations to the winner of Popular Vote Award. She is going to receive 5 million gift and automatically in the top 10 of Miss Universe Laos 2022. ແລະເພິ່ນຈະຢືນຖ້າເລີຍເນາະ ເພາະວ່າເຂົ້າຮອບໂດຍອັດຕະໂນມັດ. ແລະຕໍ່ໄປນີ້ຖືວ່າຈະກ້າວເຂົ້າສູ່ຄວາມຕື່ນເຕັ້ນແລ້ວເນາະທຸກຄົນ ເພາະວ່າລາຍຊື່ຜູ້ເຂົ້າຮອບ 10 ຄົນຢູ່ໃນມືຂອງສຽວຜິງເປັນທີ່ຮຽບຮ້ອຍແລ້ວ ຊຶ່ງຈະເລີ່ມປະກາດກັນເລີຍ. ຮູ້ສຶກວ່າຫຍັບຈໍ້ໝໍ້ເຂົ້າມາແລ້ວ ສຽວຜິງ. ແລະຜູ້ທີ່ໄດ້ເຂົ້າຮອບຄົນທີສອງໄດ້ແກ່ໝາຍເລກ MUL 08. ບອກໄດ້ເລີຍວ່າຜູ້ໃດທີ່ເຂົ້າຮອບ 10 ຄົນສຸດທ້າຍເນາະ ເຮົາຈະມີຄຳຖາມເລັກໆນ້ອຍໆ ເພື່ອຈະໃຫ້ນ້ອງຜ່ອນຄາຍນັ້ນເອງເນາະ. ເຈົ້າ ແລະຕອນນີ້ຢູ່ກັບ MUL 08 ເນາະ ເປັນຜູ້ເຂົ້າຮອບ 10 ຄົນ ຄົນທີສອງ ຊຶ່ງຢາກຈະຖາມທາງນ້ອງໝາຍເລກ 08 ວ່າເນາະ ນ້ອງຄິດວ່າສະເໜ່ຂອງຕົວເອງຢູ່ບ່ອນໃດ? ໂດຍ ສຳລັບນ້ອງ ນ້ອງຄິດວ່າສະເໜ່ຂອງຕົນເອງຢູ່ທີ່ຮອຍຍິ້ມ ແລະອີກໜຶ່ງຢ່າງກໍຄືຄວາມໝັ້ນໃຈໃນຕົນເອງ ເພາະນ້ອງຄິດວ່າຫາກຕົວເອງໄດ້ເຮັດສິ່ງໃດແລ້ວ ກໍຈະເຮັດໃຫ້ມັນເຖິງທີ່ສຸດ. ຂອບໃຈ. ເຈົ້າ ຂໍຂອບໃຈເນາະ ຂໍສຽງຕົບມືໃຫ້ກັບ MUL 08. ແລະມະໂນດຈະເວົ້າລຳດັບຕໍ່ໄປກັນເລີຍ ຜູ້ທີ່ເຂົ້າຮອບທັອບ 10 ຫຼືວ່າ 10 ຄົນສຸດທ້າຍ ໄດ້ແກ່ໝາຍເລກ MUL 02. ຕອນນີ້ກໍຢູ່ກັບທາງ MUL 02 ເນາະ. ໄດ້ຍິນມາວ່ານ້ອງນີ້ເປັນຄົນທີ່ຄ່ອນຂ້າງຈະມັກຫຼິ້ນກິລາເນາະ. ນອກຈາກສຸຂະພາບທີ່ດີແລ້ວ ນ້ອງໄດ້ຫຍັງແດ່ຈາກການຫຼິ້ນກິລາ? ໂດຍສຳລັບນ້ອງເນາະ ມັກຫຼິ້ນກິລາທຸກປະເພດເລີຍເຈົ້າ. ສິ່ງທີ່ນ້ອງໄດ້ເນາະ ກໍຄືໝູ່ ແລະກະສຸຂະພາບທີ່ແຂງແຮງເຈົ້າ. ໝູ່ຫຼິ້ນເປັນທີມ. ໂດຍ ຂໍຂອບໃຈເຈົ້າ. ເຈົ້າ ຂອບໃຈຫຼາຍໆເນາະ ສຳລັບ MUL 02. ຕໍ່ໄປ ຜູ້ທີ່ເຂົ້າຮອບ 10 ຄົນສຸດທ້າຍ ໄດ້ແກ່ໝາຍເລກ MUL 15. ເຈົ້າເນາະ ອັນນີ້ກໍຖືວ່າເປັນຂວັນໃຈກອງເຊຍເຊັ່ນດຽວກັນອີກໜຶ່ງເບີເນາະ. ຢາກຖາມສຳລັບ MUL 15 ດ້ວຍບຸກຄະລິກຂອງນ້ອງເນາະ ບາງຄົນບໍ່ຮູ້ເລີຍວ່ານ້ອງນີ້ເປັນຄົນທີ່ມາຈາກທາງພາກໃຕ້ເນາະ ແລະກະພ້ອມດ້ວຍສຳນຽງພາສາພາກໃຕ້ຂອງນ້ອງມ່ວນຫຼາຍ ເປັນກັນເອງທີ່ສຸດ. ຢາກໃຫ້ນ້ອງທັກທາຍແຟນໆ ຫຼືຢາກຈະເວົ້າຫຍັງກັບແຟນໆ ເປັນທາງເອີ້ນວ່າສຳນຽງຂອງພາກໃຕ້? ສະບາຍດີ. ກະຢາກຈະບອກວ່າ ຖ້າໄປຈຳປາສັກ ກະຢາກໃຫ້ກິນຕົ້ມໄກ່ໃສ່ໄຂ່ມົດແດງ ແລະກະກ້ອຍປາເຄິງ ແລະກະຕົ້ມປາແຂ້. ໂດຍ. ເຈົ້າເນາະ ເພິ່ນແນະນຳເມນູອາຫານເນາະ ຂອບໃຈຫຼາຍໆເນາະ MUL15 ເນາະ ຂໍເຊີນເລີຍ. ລຳດັບຕໍ່ໄປ ຜູ້ເຂົ້າຮອບ 10 ຄົນສຸດທ້າຍ ໄດ້ແກ່ໝາຍເລກ MUL20. ສຳລັບ MUL20 ເນາະ ສຳຜັດໄດ້ເຖິງຄວາມຕື່ນເຕັ້ນ ແລ້ວກະດີໃຈເນາະ. ຢາກຖາມນ້ອງວ່າ ການມາປະກວດໃນຄັ້ງນີ້ ໄດ້ປ່ຽນແປງໂຕນ້ອງເອງແນວໃດແດ່? ໂດຍສຳລັບການເຂົ້າມາໃນປະກວດໃນຄັ້ງນີ້ ໄດ້ປ່ຽນແປງຕາມົນຫຼາຍຢ່າງເລີຍ, ຈາກທີ່ຕາມົນເປັນນັກກິລາ ເປັນຜູ້ຍິງທີ່ຫ້າວໆ ແຕ່ຕາມົນກໍສາມາດປ່ຽນແປງຕົວເອງ ໃຫ້ເປັນຜູ້ຍິງທີ່ສາມາດແຕ່ງໜ້າໄດ້ດ້ວຍຕົນເອງ ແລະ ສາມາດຍ່າງໄດ້ມື້ນີ້ ພັດທະນາມາໄດ້ມື້ນີ້. ໂດຍ ແລະ ຕາມົນເຊື່ອວ່າຕໍ່ໄປຕາມົນກໍສາມາດພັດທະນາໄປກວ່ານີ້ໄດ້ຢ່າງແນ່ນອນ. ຂອບໃຈ. ເຈົ້າເນາະ ຂໍສະແດງຄວາມຍິນດີກັບ MUL20 ເນາະ. ເຂົ້າຮອບກັນແລ້ວຫ້າຄົນ. ເຈົ້າ. ແລະ ຄົນທີຫົກ ໄດ້ແກ່ໝາຍເລກ MUL04. ສຳລັບໝາຍເລກ MUL04 ເນາະ ຢາກຖາມວ່າ ສອງສິ່ງທີ່ພັນລະນາເຖິງໂຕນ້ອງໄດ້ຫຼາຍທີ່ສຸດມີຫຍັງແດ່? ສິ່ງແລກເລີຍນ້ອງກໍຄິດວ່າແມ່ນຮອຍຍິ້ມ ແລະ ວິທີທີ່ນ້ອງປະຕິບັດຕໍ່ຄົນອື່ນ ເພາະວ່ານ້ອງເຊື່ອສະເໝີວ່າວິທີທີ່ເຮົາເຄົາລົບຄົນອື່ນ ມັນກໍຄືເປັນວິທີດຽວກັນທີ່ເຮົາເຄົາລົບຕົວເອງ. ຮອຍຍິ້ມ ຮອຍຍິ້ມຄື first impression ບໍ່ວ່າເຮົາຈະໄປເຈີໃຜ ຮອຍຍິ້ມຄືການ welcome ທີ່ດີຕະຫຼອດ. ເຈົ້າ ຂອບໃຈຫຼາຍໆ ຕອບສັ້ນແຕ່ໄດ້ໃຈຄວາມເນາະ. ສຳລັບ MUL04 ມາໂນດຈະປະກາດລຳດັບຕໍ່ໄປກັນເລີຍ ໄດ້ແກ່ໝາຍເລກ MUL19. ເຈົ້າ ສຳລັບໝາຍເລກ MUL19 ເນາະ ຈາກທີ່ວ່າຮູ້ມາ ນ້ອງເຄີຍເປັນນາງແບບມາກ່ອນເນາະ ແມ່ນຫຍັງທີ່ເປັນແຮງບັນດານໃຈໃຫ້ມາປະກວດໃນກອງປະກວດນາງງາມຄັ້ງນີ້? ໂດຍສຳລັບເປົ້າເອງ ການທີ່ມາປະກວດໃນເວທີນາງງາມນັ້ນເປັນຄວາມໃຝ່ຝັນຂອງເປົ້າ ແລະ ເປົ້າເອງຢາກສ້າງ impact ໃຫ້ກັບສັງຄົມລາວ ໂດຍສະເພາະແມ່ນຜູ້ຍິງ ໃຫ້ມີການກ້າຕັດສິນໃຈດ້ວຍຕົວເອງ ເລືອກໃນສິ່ງທີ່ຕົວເອງຢາກເຮັດ ແລະ ຢາກເປັນ ໂດຍບໍ່ຕ້ອງໄປສົນໃຈວ່າຄົນອື່ນວ່າເຮົາບໍ່ເໝາະສົມ because just believe in yourself, you can do it. Thank you. ສຸດຍອດເນາະ. ຖືວ່າເຊື່ອໝັ້ນໃນຕົວເອງວ່າຕົວເອງເຮັດໄດ້ຢ່າງແນ່ນອນ. ສ່ຽວພິງ ເຫຼືອສາມໝາຍເລກເທົ່ານັ້ນ ເຈົ້າ ທີ່ຈະເຂົ້າຮອບເນາະ. ໝາຍເລກຕໍ່ໄປ ໄດ້ແກ່ໝາຍເລກ MUL01. ເຈົ້າ ສຳລັບ MUL01 ເນາະ ໄດ້ຍິນມາວ່ານ້ອງນີ້ເປັນຄົນທີ່ຮັກສັດເນາະ ຢາກຄິດວ່າໃນຄວາມຄິດຂອງນ້ອງ ຄົນກັບສັດມີຄວາມຄິດທີ່ວ່າ ມີຈິດໃຈທີ່ແຕກຕ່າງກັນແນວໃດ? ສຳລັບນ້ອງເນາະ ນ້ອງຄິດວ່າສັດເປັນສັດທີ່ແບບ ເປັນຄວາມຮັກທີ່ບໍລິສຸດ ສ່ວນຄົນເຮົາບໍ່ສາມາດຊິໄປແບ່ງແຍກ ຫຼືວ່າຕັດສິນໃຈຄວາມຄິດຂອງໃຜໄດ້ ເຮົາບໍ່ສາມາດເບິ່ງໄດ້ ແຕ່ສັດຮັກເຈົ້າຂອງຫຼາຍ ແລ້ວກະຮັກໂດຍທີ່ບໍ່ມີເງື່ອນໄຂຫຍັງເລີຍ. ໂດຍ. ເຈົ້າ ຂອບໃຈຫຼາຍໆ MUL01. ໝາຍເລກທີ່ເຂົ້າຮອບຕໍ່ໄປຍັງອີກສອງໝາຍເລກ. ເຈົ້າ. ໄດ້ແກ່ໝາຍເລກ MUL07. ເຈົ້າເນາະ ສຳລັບ MUL07 ເນາະ ໄດ້ຍິນມາວ່ານ້ອງເປັນຄູສອນພາສາອັງກິດເນາະ ນ້ອງຢາກມີເທັກນິກແນວໃດໃນການແນະນຳສຳລັບຄົນທີ່ຢາກເກັ່ງພາສາອັງກິດຄືນ້ອງ? ໂດຍ ເອື້ອຍສ່ຽວໝິງຮູ້ບໍ່ ການຝຶກພາສາອັງກິດມັນບໍ່ແມ່ນເລື່ອງທີ່ຍາກເລີຍ ຖ້າຫາກວ່າທຸກຄົນມີຄວາມຝັນທີ່ຊັດເຈນ ແລະ ຮູ້ວ່າເຮົາຮຽນພາສາອັງກິດໄປເພື່ອອີ່ຫຍັງ ຈະເຮັດໃຫ້ເຮົານັ້ນມີແຮງໃນການຮຽນ ແລະ ມັນກໍຈະງ່າຍ ແລະ ກະມ່ວນຫຼາຍກວ່າທີ່ທຸກຄົນຄິດ. ໂດຍ ຂອບໃຈ. ເຈົ້າ ຂອບໃຈຫຼາຍໆເນາະ. ຍັງບໍ່ໝົດພຽງເທົ່ານັ້ນເນາະ ເຊິ່ງວ່າຄົນສຸດທ້າຍທີ່ຈະເຂົ້າຮອບ Top 10 ຫຼືວ່າ 10 ຄົນສຸດທ້າຍ ຍັງອີກໝາຍເລກໜຶ່ງ. ເຈົ້າ. ໄດ້ແກ່ໝາຍເລກ MUL 03. ສຳລັບ MUL 03 ເນາະ ບໍ່ເປັນຫຍັງເນາະ ດຽວຊິນຳໄປຖາມເລີຍດີກວ່າເນາະ ສຳລັບ MUL 03 ເນາະ ເປັນອີກໜຶ່ງຄົນເນາະ ທຸກຄົນເຄີຍຮູ້ບໍ່ວ່າເພິ່ນເຄີຍປະກວດ Miss Universe ເນາະ ມາແລ້ວໜຶ່ງຄັ້ງເນາະ ອັນນີ້ຖືວ່າຕາມທີ່ກອງປະກວດເພິ່ນແຈ້ງມາ ແລ້ວເປັນຫຍັງເນາະ ໃນຕອນນີ້ຈຶ່ງຢາກກັບມາຢູ່ທີ່ເວທີແຫ່ງນີ້ ແລະ ຢາກບອກຫຍັງກັບແຟນໆນາງງາມ? ໂດຍ ການທີ່ແດງກັບມາປະກວດອີກຄັ້ງ ກໍຄືການທີ່ກັບມາເຮັດຕາມຄວາມຝັນ ແລະ ອີກໜຶ່ງສິ່ງກໍຄືການເຮັດຕາມຄຳໝັ້ນສັນຍາທີ່ວ່າໄດ້ສັນຍາໄວ້ກັບນ້ອງ. ເຖິງແມ່ນວ່ານ້ອງຈະບໍ່ຢູ່ແລ້ວ, ແຕ່ເອື້ອຍກໍສັນຍາວ່າຈະເຮັດໃຫ້ດີທີ່ສຸດ. ເຈົ້າເນາະ ຂອບໃຈຫຼາຍໆເນາະ ສຳລັບ MUL 03 ເນາະ ຖືວ່າເຮັດຕາມຄຳໝັ້ນສັນຍາທີ່ເຄີຍໄດ້ບອກກັບນ້ອງໄວ້. ເຊິ່ງວ່າຕອນນີ້ເຮົາກໍໄດ້ຄົບ 10 ໝາຍເລກກັນແລ້ວເນາະ ຫຼືວ່າ Top 10 ຂອງຄ່ຳຄືນນີ້. ເຈົ້າ ສະນັ້ນໃນຕອນນີ້ຂໍສຽງຕົບມືດັງໆໃຫ້ກັບ 10 ໝາຍເລກທີ່ເຂົ້າຮອບແດ່ ແລະ ຂໍເຊີນນ້ອງໆພັກຜ່ອນໄດ້. Congratulations to the top 10 of Miss Universe Laos 2022. ເຈົ້າ ແລະ ທີ່ສຳຄັນອີກຢ່າງໜຶ່ງເນາະ ຕ້ອງບອກໄດ້ເລີຍວ່າ ຮອບຕໍ່ໄປ ທຸກທ່ານຕື່ນຕາຕື່ນໃຈຢ່າງແນ່ນອນ ເພາະຈະມາພົບກັບສາວງາມທັງ 10 ຄົນ ໃນຮອບຊຸດລອຍນ້ຳ ແລະ ຊຸດລາຕີເນາະ ຫຼືວ່າ Evening Gown ຊຶ່ງວ່າພວກເຮົາຈະລຸ້ນໄປພ້ອມໆກັນວ່າ ໃຜຈະສາມາດຊະນະໃຈຄະນະກຳມະການໄດ້ໃນຮອບຕໍ່ໄປນີ້. ເລີດທີ່ສຸດເລີຍເນາະ. ແລະ ເຮົາທັງສອງຄົນກໍຂໍສະແດງຄວາມຍິນດີກັບທັງ 10 ໝາຍເລກທີ່ວ່າໄດ້ຜ່ານເຂົ້າຮອບ. ເຈົ້າ. ແລະ ຕໍ່ໄປເນາະ ທັງສອງສາວຂອງພວກເຮົາຈະຂໍອະນຸຍາດພາທາງນັ້ນໄປຮັບຊົມ ເອີ້ນໄດ້ວ່າເປັນໄຮໄລການເກັບໂຕຂອງນ້ອງ ໆ ແມ່ນແລ້ວ ທັງ 20 ໝາຍເລກ ທັງ 20 ໝາຍເລກ ແລະ ພັກຊົມສິ່ງທີ່ໜ້າສົນໃຈກັນກ່ອນ. ໄປຮັບຊົມກັນເລີຍ. Introducing the new Range Rover. It leads by example. ແລະໃນຕອນນີ້ກັບເຂົ້າມາສູ່ໃນຮອບທີ່ທຸກຄົນຕ້ອງເພີ່ມຄວາມຕື່ນເຕັ້ນຂຶ້ນອີກເນາະ ເພາະວ່າຮອບນີ້ທຸກຄົນຈະໄດ້ເຫັນ ເອີ້ນວ່າບັນດາເນາະ ຜູ້ເຂົ້າປະກວດຂອງເຮົາມາໃນຊຸດລອຍນ້ຳ ເຊິ່ງວ່າຈະງົດງາມສ່ຳໃດ ດຽວໄດ້ຊົມກັນຢ່າງແນ່ນອນ. ແມ່ນແລ້ວ ສາວພິງ ຮູ້ສຶກວ່າຮອບຕໍ່ໄປນີ້ ທຸກຄົນອາດຈະໄດ້ແກ້ສູດອອກເນາະ ສຳລັບທ່ານຊາຍ ເພາະວ່າທ່ານນາງສາວງາມນີ້ຈະໃສ່ໃນຊຸດລອຍນ້ຳນັ້ນເອງ. ເບິ່ງດູວ່າຊິລຸກເປັນໄຟແບບໃດບໍ່. ເຈົ້າເນາະ ເຊິ່ງວ່າໃນຕອນນີ້ຖືວ່າທາງດ້ານຜູ້ເຂົ້າປະກວດທັງ 10 ໝາຍເລກ ກໍຕຽມຕົວພ້ອມເປັນທີ່ຮຽບຮ້ອຍແລ້ວ ແລະ ເຊື່ອໄດ້ວ່າທຸກຄົນກໍຄົງຈະພ້ອມແລ້ວທີ່ຈະພົບກັບສາວງາມຂອງພວກເຮົາ. Next, please welcome the top 10 of Miss Universe Laos in swimming suit. ເອົາເປັນວ່າໃນຕອນນີ້ພົບກັບສາວງາມທັງ 10 ໝາຍເລກໃນຊຸດລອຍນ້ຳ ຂໍເຊີນເລີຍ. ວ້າວ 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 ຂໍສຽງຕົບມືດັງໆ ໃຫ້ກັບຜູ້ເຂົ້າປະກວດທັງ 10 ໝາຍເລກດ້ວຍ. ບອກແລ້ວສາວພິງວ່າຮ້ອນແຮງເຫຼືອເກີນ. ເຈົ້າ ເພິ່ນເຮັດໃຫ້ເວທີເຮົາຮ້ອນເປັນໄຟເລີຍເນາະ ເນື່ອງຈາກວ່າມາພ້ອມກັບສະລີລະທີ່ສວຍງາມ, ທ່າໂພສຕ່າງໆ ລ້ວນແລ້ວແຕ່ເປັນການເກັບຄະແນນໃນຮອບນີ້ ເຊິ່ງຖືໄດ້ວ່າແຕ່ລະຄົນເນາະ ພຣີເຊັນອອກມາໄດ້ເປັນຢ່າງດີເລີຍ. ແມ່ນແລ້ວສາວພິງ ຕອນນີ້ເຮົາຢາກໃຫ້ນ້ອງໆທັງ 10 ທ່ານເນາະ ໄດ້ໄປພັກຜ່ອນກັນກ່ອນ ເພາະວ່າເຮົາຈະມີໂຊເບຣກ ເຈົ້າ ກ່ອນທີ່ຈະໄປຮອດ Evening 9 ນັ້ນເອງ. ສະນັ້ນຂໍສຽງຕົບມືດັງໆໃຫ້ກັບທັງ 10 ໝາຍເລກອີກຄັ້ງໜຶ່ງໃນຮອບຊຸດລອຍນ້ຳ. ເຈົ້າ ແຕ່ວ່າໃນຕອນນີ້ເນາະ ເຮົາຈະພາທຸກຄົນນັ້ນໄປສຳພາດ ເອີ້ນໄດ້ວ່າບັນດາກອງເຊຍ ພໍ່ແມ່ພີ່ນ້ອງ ເອື້ອຍໆ ອ້າຍໆ ລຸງປ້ານ້າອາ ທີ່ວ່າມາຮ່ວມງານ Miss Universe ຂອງພວກເຮົາໃນຄ່ຳຄືນນີ້. ເຈົ້າ ເຮົາຈະມາສຳພາດເບິ່ງເນາະວ່າມື້ນີ້ແຕ່ລະຄົນນັ້ນມາເຊຍຜູ້ໃດ ແລະ ມີຄວາມຮູ້ສຶກຈັ່ງໃດແດ່ໃນຄ່ຳຄືນນີ້. ໄປ ເຮົາເລີ່ມຕົ້ນຈາກ ເອົາບ່ອນນີ້ເລີຍກໍໄດ້. ສະບາຍດີ ສະບາຍດີ. ຂໍອະນຸຍາດສຳພາດໜ້ອຍໜຶ່ງ. ລົບກວນລຸກຂຶ້ນໜ້ອຍໜຶ່ງ. ມາດ້ານກາງເລີຍ. ລຸກຂຶ້ນມາພີ່ບອຍເລີຍ. ເຈົ້າ ຂໍອະນຸຍາດສຳພາດ ໃຫ້ຜູ້ຊາຍຢູ່ກາງດີກວ່າ ເອື້ອຍໜຶ່ງ ເອື້ອຍໜຶ່ງ ເພາະເຂົາບໍ່ຕ້ອງໃກ້ກັນຫຼາຍ. ແມ່ນ ຖືກຕ້ອງ. ສະບາຍດີເດີ້ ຂ້າພະເຈົ້າເນາະ ຊື່ດອນ ສີຫາລາດເນາະ ຫຼືຫຼາຍໆຄົນຮູ້ໃນນາມພໍ່ຄ້າຫຼໍ່ບອກຕໍ່ເນາະ. ອໍ ຈາກເພຈພໍ່ຄ້າຫຼໍ່ບອກຕໍ່. ໂດຍ ໃນມື້ນີ້ເຮົາມາກັນຈັກຄົນ? ໃນມື້ນີ້ຂົນກັນມາຈັກຄົນ? ມື້ນີ້ມາປະມານແປດຄົນ ແປດຄົນ ແປດຄົນ. ແລ້ວມາແປດຄົນນີ້ມີ ເອີ້ນວ່າໝາຍເລກໃດທີ່ເຮົາເຊຍເປັນພິເສດບໍ່? ສຳລັບເຊຍພິເສດເນາະ ເຊຍໝາຍເລກ 7 ເນາະ ໝາຍເລກ 7. ໂອ້ ເພິ່ນມາເຊຍໝາຍເລກ 7. ເປັນຫຍັງ ເປັນຫຍັງຕ້ອງແມ່ນໝາຍເລກ 7? ເປັນຫຍັງຕ້ອງແມ່ນໝາຍເລກ 7? ເພາະວ່າມັກໃນຄວາມທີ່ເປັນທຳມະຊາດເນາະ ແລ້ວກໍມັກໃນສາວມົ້ງຢູ່ແລ້ວເນາະ. ອໍ ສາວມົ້ງຈະມີເອກະລັກເວລາເຮົາໄປກິນຈຽງແບບນີ້ເນາະ ໂດຍ ເຫັນເຂົາເຈົ້າໂຍນໝາກບານກັນແລ້ວໜ້າຮັກດີ. ອໍ ເພິ່ນມີສະເໜ່. ໂດຍ ມີສະເໜ່ ແລະ ອີກຢ່າງໜຶ່ງເນາະ ເພິ່ນມີສະຕໍຣີທີ່ແບບວ່າເປັນຄູອາສາເນາະ ເປັນຄູອາສາທີ່ຊ່ອຍສອນພາສາອັງກິດເນາະ ນ້ອງໆ ແບບນີ້ເນາະ ຮູ້ສຶກວ່າປຶ້ມເບີ 7 ເປັນພິເສດເນາະ. ຂໍສຽງດ້ວຍ. ໂອ້ ຂໍຂອບໃຈອ້າຍບອຍ. ໂອເຄ ຂອບໃຈຫຼາຍໆ ຂອບໃຈຫຼາຍໆ. ອ່ະ ຕ້ອງໄປແລ້ວຕິບໍ? ຄັນວ່າປານນີ້ ກອງເຊຍ MUL07 ຢູ່ໃສ? ມາ ຕ້ອງມາຫາແລ້ວແຫຼະ ຕ້ອງມາຫາແລ້ວແຫຼະ. ໂອ້ຍ ໃສ່ ມາ ມາ ມາ. ວູ້ ຄຶກຄື້ນແຮງໃນຕອນນີ້. MUL07 MUL07 MUL07. ອ່ະ ພໍກ່ອນ ພໍກ່ອນ. ຂໍຕົວແທນ ຂໍຕາງໜ້າ ຫົວໜ້າຊົນເຜົ່າ ພາມາໜ່ອຍ ມາ. ຫົວໜ້າ ຫ້ອງການ ອັນນີ້ກ່ອນ ຜູ້ໃຫຍ່ບ້ານ ຜູ້ໃຫຍ່ບ້ານ ມາ. ເຮົາເສກກໍຕ້ອງເຮັດຫຍັງດີເອື້ອຍໜຶ່ງ ເພາະວ່າກອງເຊຍກໍຕ້ອງແບບແໜ້ນແຮງລະເດ. ສຽງໜາແໜ້ນ ເຮົາເສກກໍຕ້ອງເຮັດຫຍັງດີ? ເອົາເປັນສົ່ງກຳລັງໃຈໃຫ້ນ້ອງໆດີກວ່າ. ສົ່ງກຳລັງໃຈແບບໃດກໍໄດ້. ຍໍຍົງ ຊົວເລັກຊົວຕົວ. ເປຍໍ ເປຍໍທີມປາແຍງຊາລໍ. Good evening, ladies and gentlemen. Tonight we are very proud of Payengxa and we would like you to all support Payengxa. Thank you so much. ວ່າເຈົ້າ ຂອບໃຈ ບາຍບາຍ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ຂໍຂອບໃຈຫຼາຍໆ. ຄຶກຄື້ນ ຄຶກຄື້ນຂະໜາດເລີຍ. ອ່ະ ຂໍໃຫ້ MUL07 ມົງເດີ ຂໍໃຫ້ MUL07 ມົງເດີ MUL07 ມົງເດີ ມົງເດີ ມົງເດີ. ອ່ະ ໂອເລດ້ານຂ້າງເຮົາ. ອ່ະ ດ້ານຂ້າງ ອ່ະ ລົບກວນລຸກຂຶ້ນ. ຄືມາເປັນຕາຢ້ານແທ້. ຮຽນເຊີນດ້ານກາງ ຮຽນເຊີນທາງດ້ານກາງ. ເຈົ້າ ນ້ອງນາງສາວແອງຈີ້ ໃນມື້ນີ້ມາເຊຍໝາຍເລກໃດ? ມື້ນີ້ເປັນສາວເໜືອ ຖ້າມື້ນີ້ເບີ 7 ບໍ່ມົງ ອີແອງຈີ້ຊິບວດ 7 ມື້. ໂອ້ ມົງລົງ ມົງລົງ ປາແຍງຊາງລົງ. ແອງຈີ້ບອກວ່າຖ້າມື້ນີ້ MUL07 ບໍ່ມົງ ແອງຈີ້ຈະບວດ 7 ມື້. ບວດ 7 ມື້. 07 ມົງລົງ. ເພິ່ນບອກວ່າ 07 ຕ້ອງມົງ ຖ້າບໍ່ມົງ. ອ່ະ ເຮົາມາລຸ້ນກັນເນາະວ່າແອງຈີ້ຈະໄດ້ບວດຫຼືບໍ່ໄດ້ບວດເນາະ. ທີມງານທາງບ້ານຢູ່ທາງໄລຟ໌ 10,000 ຄົນ ເປັນພະຍານຊ່ອຍກັນ. ຖ້າ MUL07 ມົງບໍ່ລົງ ແອງຈີ້ຈະບວດ 7 ມື້. ໜຶ່ງເນາະ ເຈົ້າ ດຽວຕໍ່ໄປເນາະ ໂອເລ ແລະ ຕາໜຶ່ງເນາະ ຈະໃຫ້ທຸກຄົນນັ້ນໄປຮັບຊົມເປັນ VTR ຄວາມໃນໃຈຂອງນ້ອງໆທັງ 10 ໝາຍເລກ ແລະ ເຮົາຈະໄດ້ໄປຮັບຊົມນ້ອງໆທັງ 10 ໝາຍເລກ ຈະມາໃນຊຸດລາຕີ ຫຼື evening gown. ເຊິ່ງຈະເປັນຈັ່ງໃດນັ້ນ ໄປພົບກັບນ້ອງໆຢູ່ເທິງເວທີກັນເລີຍ. ຫົວຂໍ້ທີ່ປ້າເລືອກມາເວົ້າໃນມື້ນີ້ແມ່ນແຮງບັນດານໃຈໃນການໃຊ້ຊີວິດ. ແຮງບັນດານໃຈໃນການໃຊ້ຊີວິດຂອງປ້າແມ່ນຄຳເວົ້າຂອງພໍ່. ພໍ່ໄດ້ສອນປ້າມາໂດຍຕະຫຼອດວ່າ ການສຶກສາເທົ່ານັ້ນຈຶ່ງຈະເຮັດໃຫ້ປ້າມີຊີວິດທີ່ດີຂຶ້ນໄດ້, ແຕ່ປ້າກໍບໍ່ໄດ້ເຫັນຄວາມສຳຄັນຂອງມັນເລີຍ. ຈົນມາຮອດມື້ໜຶ່ງ ພໍ່ຂອງປ້າໄດ້ປ່ວຍໜັກ ແລ້ວປ້າເກືອບເສຍເພິ່ນໄປ, ເຮັດໃຫ້ສຸດທ້າຍປ້າໄດ້ເຂົ້າໃຈຢ່າງເລິກເຊິ່ງວ່າ ການສຶກສາມັນສຳຄັນກັບປ້າສ່ຳໃດໃນການໃຊ້ຊີວິດ. It's because I understand the value of education that day, it leads me to be who I am today, and it leads me to be Miss Universe this year. And if I get to be Miss Universe 2022, my story will inspire people and I will inspire others even more. And I strongly believe that I'll be the one who represent our country. Thank you. ຂອບໃຈ. ເຈົ້າເນາະ ເປັນແນວໃດກັນແດ່ເນາະ ໄດ້ຮັບຊົມ VTR ຜ່ານກັນໄປ ຫຼາຍໆທ່ານກໍຄົງຈະໄດ້ເຫັນຕົວຕົນຂອງນ້ອງໆທັງ 10 ຄົນທີ່ໄດ້ຜ່ານເຂົ້າຮອບວ່າ ເວົ້າເລື່ອງຂອງແນວຄິດເນາະ ຫຼືວ່າຈິດໃຈຕ່າງໆ ແຕ່ລະຄົນເປັນແບບໃດ ກໍຈະໄດ້ເຫັນອີກໜຶ່ງມຸມ. ແມ່ນແລ້ວເນາະ ເຮົາກໍເຫັນອີກມຸມໜຶ່ງທີ່ວ່າເພິ່ນໄດ້ເວົ້າກ່ຽວກັບການມັກຮັກ ຫຼືວ່າງານອະດິເລກຂອງເພິ່ນເນາະ. ເຈົ້າ ແຕ່ວ່າສຳລັບໃນຕອນນີ້ຈະກ້າວເຂົ້າສູ່ອີກໜຶ່ງຄວາມຕື່ນເຕັ້ນເນາະ ເພາະວ່າທຸກຄົນຈະໄດ້ເຫັນສາວງາມທັງ 10 ໝາຍເລກທີ່ຜ່ານເຂົ້າຮອບມາໃນຊຸດລາຕີນັ້ນເອງ. ແມ່ນແລ້ວເນາະ ອັນນີ້ກໍເປັນໄຮໄລອີກໄຮໄລໜຶ່ງ ແລ້ວກໍເປັນຊຸດລາຕີທີ່ວ່ານາງງາມຕ້ອງໄດ້ຍ່າງເນາະ. ເຈົ້າ. Ladies and gentlemen, please welcome top 10 candidate in evening gown. ສະນັ້ນຂໍສຽງຕົບມືດັງໆ ຕ້ອນຮັບນາງງາມໃນຮອບຊຸດລາຕີ. ງົດງາມຫຼາຍກັບໝາຍເລກທັອບ 10 ຂອງພວກເຮົາໃນຄ່ຳຄືນນີ້ກັບຊຸດ Evening Gown. ເຈົ້າ ສະນັ້ນໃນຕອນນີ້ຂໍສຽງຕົບມືດັງໆໃຫ້ກັບ 10 ໝາຍເລກອີກຄັ້ງໜຶ່ງ ໃນຮອບຊຸດລາຕີ ຊຶ່ງຖືໄດ້ວ່າມາພ້ອມກັບຄວາມງົດງາມເນາະ. ເຊື່ອແນ່ວ່າໃນຕອນນີ້ ຄົນທີ່ໜັກໃຈທີ່ສຸດກໍຄືຄະນະກຳມະການທຸກໆທ່ານ ເຈົ້າ ເພາະວ່າແຕ່ລະຄົນລ້ວນແລ້ວແຕ່ມີສະເໜ່ ແລະ ຄວາມງາມທີ່ແຕກຕ່າງກັນ. ໃນຕອນນີ້ເຮົາຈະມາປະກາດກັນແລ້ວ ສຳລັບຜູ້ທີ່ຈະໄດ້ເຂົ້າຮອບຫ້າຄົນສຸດທ້າຍ. ແມ່ນແລ້ວເນາະ ຕໍ່ໄປເຮົາກໍຊິໄດ້ຮູ້ແລ້ວວ່າຫ້າຄົນສຸດທ້າຍຈະແມ່ນໃຜ. ຕອນນີ້ທີມງານກຳລັງສົ່ງຄະແນນມາແລ້ວວ່າຈະເປັນ MUL ໃດ ມາແລ້ວ. ເຈົ້າ ແລະຕອນນີ້ຄະແນນຢູ່ໃນມືຂອງພວກເຮົາເປັນທີ່ຮຽບຮ້ອຍແລ້ວເນາະ ຊຶ່ງສຽວຜິງຈະຂໍເລີ່ມປະກາດໝາຍເລກທຳອິດກັນກ່ອນເລີຍເນາະ. ສຳລັບໝາຍເລກທີ່ຜ່ານເຂົ້າຮອບຫ້າຄົນສຸດທ້າຍຄົນທຳອິດ ໄດ້ແກ່ໝາຍເລກ MUL 19 ຂໍສະແດງຄວາມຍິນດີນຳດ້ວຍ. ຂໍສະແດງຄວາມຍິນດີກັບ MUL 19 ເຊິ່ງວ່າເປັນຄົນທຳອິດທີ່ເຂົ້າຮອບຫ້າຄົນສຸດທ້າຍ. ໝາຍເລກທີ່ຈະເຂົ້າຮອບຫ້າຄົນສຸດທ້າຍ ເຈົ້າ ໄດ້ແກ່ໝາຍເລກ MUL 07. ຂໍສະແດງຄວາມຍິນດີກັບ MUL 07 ທີ່ເຂົ້າຮອບທັອບ 5 ເປັນທີ່ຮຽບຮ້ອຍແລ້ວ. ແລະໝາຍເລກຕໍ່ໄປທີ່ໄດ້ຜ່ານເຂົ້າຮອບຫ້າຄົນສຸດທ້າຍ ໄດ້ແກ່ໝາຍເລກ MUL 14 ຂໍສະແດງຄວາມຍິນດີນຳ. ຜ່ານມາແລ້ວສາມຄົນ ເຮົາຍັງອີກສອງໝາຍເລກ. ຜູ້ທີ່ໄດ້ເຂົ້າຮອບຕໍ່ໄປ ໄດ້ແກ່ໝາຍເລກ MUL 03. ແລະໃນຕອນນີ້ ເຫຼືອບ່ອນວ່າງພຽງໜຶ່ງບ່ອນເທົ່ານັ້ນ ຈະແມ່ນໝາຍເລກໃດ ມາລຸ້ນໄປພ້ອມໆກັນ. ແລະຄົນສຸດທ້າຍທີ່ໄດ້ເຂົ້າຮອບຫ້າຄົນ ໄດ້ແກ່ໝາຍເລກ MUL 15. ແລະເຮົາກໍໄດ້ທັອບ 5 ຫຼືວ່າຫ້າຄົນສຸດທ້າຍຂອງຄ່ຳຄືນນີ້ກັນແລ້ວ. ຕໍ່ໄປເຮົາກໍຊິມາລຸ້ນກັນ ຜູ້ໃດຈະຄວ້າມົງກຸດຂອງຄ່ຳຄືນນີ້. ເຈົ້າ, ສະນັ້ນໃນຕອນນີ້ເຮົາຈະກ້າວເຂົ້າສູ່ໃນຮອບຕອບຄຳຖາມ, ແຕ່ຂໍສຽງຕົບມືໃຫ້ກັບນ້ອງໆດ້ານຫຼັງອີກຫ້າຄົນທີ່ເຫຼືອແດ່ເນາະ. ຂໍເຊີນພັກຜ່ອນໄດ້. ຂອບໃຈຫຼາຍໆ, ນ້ອງໆທຸກຄົນເຮັດຢ່າງເຕັມທີ່ທີ່ສຸດແລ້ວເນາະ. ແລະໃນຕອນນີ້ເຮົາຈະກ້າວເຂົ້າສູ່ການຕອບຄຳຖາມ. ສະນັ້ນ ຂໍຮຽນເຊີນໝາຍເລກທີ່ເຂົ້າຮອບຄົນທຳອິດເລີຍເຈົ້າ, ຂໍເຊີນ MUL 19. ຂໍຮຽນເຊີນເນາະ, ເຮົາມີຫ້າຄຳຖາມ ເພື່ອຈະໃຫ້ MUL ແຕ່ລະຄົນ ເພື່ອຈະເລືອກວ່າຈະໄດ້ຄຳຖາມໃດ. ແລະເພິ່ນໄດ້ເລືອກຄຳຖາມມາເປັນທີ່ຮຽບຮ້ອຍແລ້ວ. ຄຳຖາມມີຢູ່ວ່າ ຫຼາຍຄັ້ງທີ່ເຮົາເຫັນການກະທຳທີ່ບໍ່ຖືກຕ້ອງ ຫຼື ເປັນແບບຢ່າງທີ່ບໍ່ດີ, ແຕ່ກັບກາຍເປັນກະແສນິຍົມທີ່ມີອິດທິພົນຕໍ່ສັງຄົມ ແລະ ໂລກໂຊຊຽວມີເດຍ. ໃນມຸມຂອງນ້ອງ, ຄິດວ່າສັງຄົມຄວນຈະຈັດການບັນຫາດັ່ງກ່າວນີ້ແບບໃດ? Sometimes we see behavior and are not good or set a bad example, but somehow become commonplace and influence society and social media. How would you deal with this type of problem? ໂດຍສຳລັບເປົ້າເອງຄິດວ່າ ການທີ່ເຮົາບໍ່ໃຫ້ຄ່າກັບສິ່ງທີ່ເກີດຂຶ້ນ, ບໍ່ວ່າຈະເປັນການບູລີ ຫຼື ການກະທຳສິ່ງໃດສິ່ງໜຶ່ງໃນໂລກໂຊຊຽວມີເດຍນັ້ນ, ເປັນສິ່ງທີ່ເຮົາບໍ່ຄວນທີ່ຈະໄປໃຫ້ຄ່າກັບຄົນເຫຼົ່ານັ້ນ, ເພາະວ່າສິ່ງທີ່ເຂົາເຈົ້າເຮັດບໍ່ໄດ້ເຮັດໃຫ້ເຮົາມີກຳລັງໃຈທີ່ດີຂຶ້ນ. ແລະ ເປົ້າເຊື່ອວ່າການຈັດການທີ່ສຳຄັນເນາະ ກໍຄືເລີ່ມຕົ້ນຈາກຕົວເຮົາເອງ. ເຮົາບໍ່ຄວນໄປສົ່ງເສີມ ຫຼື ໃຫ້ເຂົາເຈົ້າສາມາດທີ່ຈະກ້າວຕໍ່ໄປໃນການສ້າງກະແສໃນແງ່ລົບໄດ້ ພຽງເພື່ອເອົາຍອດໄລ້ ຍອດແຊເທົ່ານັ້ນເນາະ. ເພາະວ່າເປົ້າເຊື່ອວ່າຖ້າເຮົາຊ່ອຍກັນ ແລ້ວເຮົາຈະສາມາດຍຸຕິ ຫຼືວ່າຫຼຸດຜ່ອນການສ້າງຄວາມເຫຼື່ອມລ້ຳໃນສັງຄົມໄດ້. Because I believe that the alternative is very important. Thank you. ກໍຂອບໃຈເນາະ ກັບ MUL 19. ເຈົ້າ, ສະນັ້ນໃນຕອນນີ້ຂໍຮຽນເຊີນໝາຍເລກຕໍ່ໄປເນາະ MUL 07 ເນາະ, ຂໍເຊີນ. ແລະ ດຽວໃຫ້ເພິ່ນເລືອກຄຳຖາມເນາະ. ແລະ ຄຳຖາມຂອງ MUL 07 ໃນປັດຈຸບັນສັງຄົມເຮົາໄດ້ເກີດມີບັນຫາບັ່ນທອນຈິດໃຈໃຫ້ແກ່ຜູ້ທີ່ສ້າງຜົນງານ ເຊັ່ນ ດາລາ, ນັກສະແດງ, ນາງງາມ ຫຼື ແມ້ກະທັ່ງບຸກຄົນທົ່ວໄປ ໂດຍການຢຽດ ຫຼື ບູລີ, ບໍ່ວ່າຈະເປັນຮູບຮ່າງໜ້າຕາ, ການກະທຳໃນຕໍ່ໜ້າ ແລະ ໂລກໂຊຊຽວມີເດຍ. ນ້ອງເອງຈະມີວິທີຫຼຸດຜ່ອນ ຫຼື ໃຫ້ກຳລັງໃຈຕໍ່ກັບບັນຫານີ້ແນວໃດ? Today, there are a lot of people who get judged and bullied by others in social media. What would you suggest helping reduce this problem? ສຳລັບນ້ອງແລ້ວ, ນ້ອງຄິດວ່າສິດທິເທົ່າທຽມກັນຄວນສຳຄັນທີ່ສຸດ. ການບູລີກັນມັນເປັນສິ່ງທີ່ເຮວຮ້າຍ ແລະ ບໍ່ດີ. ເຮົາຄວນຈະໃຈດີຕໍ່ກັນ ແລະ ເມດຕາຕໍ່ກັນ, ເພາະທຸກຄົນບໍ່ຮູ້ເລີຍວ່າການບູລີນີ້ສາມາດນຳໄປສູ່ຄວາມກົດດັນ ຫຼື ການຂ້າໂຕຕາຍໄດ້. So for me, I am a pro equality because there is have shown that women and LGBTQ in the community increase the good things in the society, and just be kind to each other, and everything is start from yourself first. Thank you. ກໍຂອບໃຈຫຼາຍໆກັບ MUL 07 ກັບຄຳຕອບ, ຫວັງວ່າຈະຖືກໃຈກຳມະການ ແລະ ຄົນຜູ້ຊົມໃນນີ້ດ້ວຍເນາະ. ເຈົ້າ, ຂໍສະເຫຼີຍ. ແລະ ສຳລັບຄຳຖາມນັ້ນກໍຄື ຖ້າຫາກຕ້ອງເລືອກເກີດໄດ້ ລະຫວ່າງການເກີດເປັນຄົນທີ່ມີຄວາມສາມາດ ແລະ ເປັນຄົນທີ່ມີໂອກາດ, ນ້ອງຈະເລືອກແບບໃດ? ໂດຍ, ຂອບໃຈສຳລັບຄຳຖາມ. ສຳລັບໂຕນ້ອງແລ້ວ, ນ້ອງຂໍເລືອກຄົນທີ່ໄດ້ຮັບໂອກາດ, ເພາະວ່າຄົນເຮົາທຸກຄົນບໍ່ແມ່ນໂອກາດຈະມາງ່າຍໆ. ເພາະວ່າຖ້າໂອກາດມາແລ້ວ, ຖ້າເຮົາບໍ່ຄວ້າ, ເຮົາກໍຈະບໍ່ໄດ້ມັນ. ແຕ່ຖ້າທຽບກັບການໄດ້ຮັບຄວາມສາມາດ, ນ້ອງຄິດວ່າຄວາມສາມາດເຮົາສາມາດສຶກສາຕາມປຶ້ມຕາມຕຳລາທີ່ມັນເປັນສິ່ງຕາຍໂຕໄດ້. ໂດຍ, ຂໍຂອບໃຈ. ເຈົ້າ, ຂອບໃຈຫຼາຍໆເນາະ MUL 14 ເນາະ. ຂໍຂອບໃຈຫຼາຍ ໆ. ຂໍເຊີນເລີຍເນາະ MUL 03 ເຈົ້າ. ແລະ ຄຳຖາມຂອງ MUL 03 ມີຢູ່ວ່າ ຄຳວ່າຄວາມເທົ່າທຽມທາງເພດ ໃນທັດສະນະຄະຕິຂອງນ້ອງ ມັນສຳຄັນແນວໃດຕໍ່ການດຳລົງຊີວິດໃນປັດຈຸບັນ? ຂໍເຊີນ. ໂດຍ ຄວາມເທົ່າທຽມທາງເພດ ເຮົາຄວນໃຫ້ກຽດ ແລະ ເຄົາລົບຊຶ່ງກັນແລະກັນ ບໍ່ວ່າຈະຢູ່ໃນເພດໃດ ເພາະວ່າຢາກໃຫ້ທຸກຄົນວັດກັນຈາກຄວາມສາມາດ ແລະ ຜົນງານທີ່ເຂົາເຮັດ. ຍົກຕົວຢ່າງເຊັ່ນມື້ນີ້ ຄວາມງາມທີ່ນ້ອງໄດ້ມາ ຕ້ອງຂອບໃຈຊ່າງແຕ່ງໜ້າ, ຂອບໃຈທີມງານ. ຂໍຂອບໃຈ. ຕ້ອງຂໍຂອບໃຈຫຼາຍໆກັບ MUL 03 ເນາະ ທີ່ເພິ່ນເລືອກການເທົ່າທຽມ ແລະ MUL 15 ໝາຍເລກສຸດທ້າຍ ໂຕນີ້ແມ່ນບໍ່ຕ້ອງໄດ້ເລືອກຄຳຖາມເນາະ ແມ່ນແລ້ວ ເພາະວ່າເຫຼືອພຽງແຕ່ຄຳຖາມສຸດທ້າຍແລ້ວ. ແລະຄຳຖາມມີຢູ່ວ່າ ອັນໃດແມ່ນສິ່ງທີ່ທ້າທາຍຂອງການເກີດເປັນຜູ້ຍິງໃນພາວະຂອງຄວາມເປັນຜູ້ນຳ? ຈົ່ງໃຫ້ນ້ອງສະແດງວິໄສທັດ. What are the challenges of being a woman in a leadership role? How do you think it should be? I think the best thing to do with the women as a leadership is they have to be strong, they have to be trustable, they have to be faithful and very intelligent. So this is where the leadership will be the very challenge for me. Thank you. ເຈົ້າ. ຂໍຂອບໃຈກັບເນາະ MUL 15 ເນາະ ເຊິ່ງວ່າເພິ່ນວ່າການທີ່ຈະເປັນ leadership ຂອງຜູ້ຍິງຈະຕ້ອງເປັນຄົນທີ່ແຂງແຮງ ແລະກໍກ້າຕັດສິນໃຈນັ້ນເອງເນາະ. ເຈົ້າ ເຮົາພົບກັນແລ້ວກັບ ແມ່ນແລ້ວ ຫ້ານ້ອງນາງສາວ. ແມ່ນແລ້ວເນາະ ໃນຕອນນີ້ຂໍສຽງຕົບມືເປັນກຳລັງໃຈໃຫ້ກັບທັງຫ້າໝາຍເລກອີກຄັ້ງໜຶ່ງ. ສຸດຍອດເນາະ ແຕ່ລະຄົນລ້ວນແລ້ວແຕ່ມາພ້ອມກັບທັດສະນະຄະຕິ ແລະກະຄວາມຄິດ ໄຫວພິບປະຕິພານໃນການຕອບຄຳຖາມທີ່ເອີ້ນວ່າສຸດຍອດອີ່ຫຼີເນາະ ໃນຕອນນີ້ ເຊິ່ງວ່າຕ້ອງຂໍເຊີນທັງຫ້າໝາຍເລກພັກຜ່ອນໄດ້ເນາະ ຂໍເຊີນ. ຂໍຂອບໃຈຫຼາຍໆເນາະ ທາງໂອເລ່ ແລະກະຕາໜຶ່ງເນາະ ແມ່ນແລ້ວ ທີ່ໄດ້ເອີ້ນວ່າສ້າງບັນຍາກາດເນາະ ເພື່ອວ່າຜ່ອນຄາຍກັນແດ່ ເພາະຫຼາຍຄົນນີ້ ໂອ້ຍ ເຊຍແບບລຸ້ນກັນເອົາແທ້ເອົາວ່າເນາະ ວ່າໃຜຈະສາມາດເຂົ້າສູ່ຮອບຕໍ່ໄປໄດ້ ກໍຄື ແມ່ນແລ້ວ ສາມຄົນສຸດທ້າຍ. ໃກ້ຮອດໂຄ້ງສຸດທ້າຍກັນແລ້ວເນາະທ່ານຜູ້ຊົມ ແລະກະເຮົາກໍບໍ່ເຫງົາ ຍ້ອນວ່າມີນ້ອງໆລີລຽວໃນພາກສະໜາມນັ້ນເອງເນາະ. ເອົາເປັນວ່າໃນຕອນນີ້ຖືວ່າຈະກ້າວເຂົ້າສູ່ການປະກາດເນາະ ແຕ່ວ່າຂໍເຊີນພົບກັບທັງຫ້າໝາຍເລກທີ່ເຂົ້າຮອບສຸດທ້າຍອີກຄັ້ງໜຶ່ງ. ຂໍຮຽນເຊີນກັນເລີຍ. ຫວັງວ່າກຳມະການ ແລະທ່ານຜູ້ຊົມນີ້ກໍຄືຊິເລືອກແບບໜັກໃຈນະ ສ່ຽວພິງ. ແມ່ນແລ້ວ ວ່າຄະນະກຳມະການ ໃຜຊິໄດ້ເປັນຄົນ ສາມຄົນສຸດທ້າຍເນາະ. ເຈົ້າ ຄະນະກຳມະການນີ້ຕ້ອງໄດ້ປະຊຸມກັນຢ່າງໃຫຍ່ເລີຍ ເຈົ້າ ເນາະ. ເພາະວ່າຫຍັງ? ເພາະວ່າເພິ່ນກໍບໍ່ຮູ້ວ່າຊິເລືອກໃຜດີ. ແມ່ນໃຜກໍຖືວ່າມາພ້ອມກັບຄວາມພຽບພ້ອມ, ຄວາມງາມ, ໜ້າຕາ, ຮູບຮ່າງ, ບຸກຄະລິກະພາບ, ຄວາມຮູ້, ຄວາມສາມາດ. ແມ່ນແລ້ວເນາະ ຕອນນີ້ເຮົາກຳລັງຖ້າ ເຈົ້າ ຄະແນນເພິ່ນຢູ່ວ່າ ໃຜເນາະຊິເປັນສາມຄົນສຸດທ້າຍ. ແລະໃນຕອນນີ້ຄວາມຕື່ນເຕັ້ນມາຮອດແລ້ວ ເພາະວ່າຄະແນນກຳລັງເດີນທາງມາຮອດທາງດ້ານໜ້າເວທີຂອງພວກເຮົາ. ພວກເຮົາສອງຄົນເອງກໍຮູ້ສຶກຕື່ນເຕັ້ນທີ່ສຸດເນາະ. ມາກັນແລ້ວ ມາກັນແລ້ວ. ແລະຜົນຄະແນນອອກມາເປັນທີ່ຮຽບຮ້ອຍແລ້ວ. ຜູ້ທີ່ໄດ້ເຂົ້າຮອບສາມຄົນສຸດທ້າຍຄົນທຳອິດ ໄດ້ແກ່ໝາຍເລກ MUL 19. ຂໍສະແດງຄວາມຍິນດີກັບ MUL 19 ເຊິ່ງໄດ້ເຂົ້າຮອບ Top 3 ຫຼືວ່າສາມຄົນສຸດທ້າຍຂອງຄ່ຳຄືນນີ້. ຄົນເຂົ້າຮອບຕໍ່ໄປກັນເລີຍ ໄດ້ແກ່ໝາຍເລກ MUL 07. ແລະມາເຖິງວິນາທີທີ່ບີບຫົວໃຈເນາະ ເພາະວ່າເຫຼືອພຽງແຕ່ໜຶ່ງບ່ອນວ່າງສຸດທ້າຍ ເຈົ້າ ທີ່ຈະເຂົ້າສູ່ຮອບສາມຄົນ ແລະຜູ້ທີ່ໄດ້ເຂົ້າຮອບຄົນສຸດທ້າຍ ໄດ້ແກ່ໝາຍເລກ MUL 03 ແລະຕ້ອງຂໍສະແດງຄວາມຍິນດີກັບສາມໝາຍເລກທີ່ໄດ້ເຂົ້າຮອບ Top Three ແລະຕ້ອງຂໍຂອບໃຈກັບສອງນ້ອງນາງສາວເນາະ ເຊິ່ງວ່າປີໜ້າມາໃໝ່ບໍ່ເປັນຫຍັງ. ເຈົ້າ ຖືວ່າເພິ່ນເຮັດເຕັມທີ່ທີ່ສຸດແລ້ວ ເຂົ້າສູ່ຮອບຫ້າຄົນກໍຖືວ່າເກັ່ງຫຼາຍແລ້ວເນາະ. ເຈົ້າ ແລະໃນຕອນນີ້ເຮົາຈະກ້າວເຂົ້າສູ່ການຕອບຄຳຖາມ ແລະຈະໃຫ້ທັງສາມນ້ອງໄດ້ຕອບຄຳຖາມດຽວກັນເນາະ ແຕ່ສຳລັບຄົນທີ່ຍັງບໍ່ທັນໄດ້ຕອບຈະໄດ້ໃສ່ຫູຟັງກ່ອນ. ແມ່ນແລ້ວເນາະ ເຮົາຈະມາວັດໄຫວພິບກັນເລີຍວ່າຄຳຖາມຄືກັນ ແຕ່ວ່າໃຜຈະຕອບແບບໃດ. ອັນນີ້ຄວາມໜັກໃຈກໍໄປຫາທີ່ກຳມະການອີກແລ້ວເນາະ. ເຈົ້າ ເຊິ່ງວ່າໃນຕອນນີ້ດຽວເຮົາຈະໃຫ້ທາງທີມງານໃສ່ຫູຟັງໃຫ້ສອງຄົນກ່ອນເນາະ ແລະຈະເອົາໝາຍເລກທຳອິດມາຕອບຄຳຖາມກ່ອນ. ສະນັ້ນໃນຕອນນີ້ຂໍເຊີນເລີຍເນາະ ທາງທີມງານຂອງພວກເຮົາ ແລະກໍຂໍເຊີນຊອງຄຳຖາມໄດ້ເລີຍເຈົ້າ. ແມ່ນແລ້ວເນາະ ເຊິ່ງວ່າຄຳຖາມແນ່ນອນເລີຍ ພວກເຮົາກໍບໍ່ຮູ້ວ່າຈະແມ່ນຫຍັງ ທາງເພິ່ນຈະສົ່ງມາສົດໆຮ້ອນໆກັນເລີຍ. ທີມງານເຮົາພ້ອມແລ້ວບໍ່ເນາະ? ໃນຕອນນີ້ໃສ່ຫູຟັງແລ້ວເນາະ. ຂໍເຊີນໝາຍເລກທຳອິດກັນກ່ອນເຈົ້າ. MUL 19 ຈະໄດ້ມາຕອບຄຳຖາມກ່ອນ. ໃນຕອນນີ້ໃຫ້ຟັງຄຳຖາມໃຫ້ດີໆເນາະ. ຄຳຖາມມີຢູ່ວ່າ ການເປັນ Miss Universe ລາວ 2022 ມີຄວາມສຳຄັນ ແລະ ມີຄວາມໝາຍຕໍ່ຊີວິດເຈົ້າແນວໃດ? How important is being crowned Miss Universe Laos 2022 and what does it mean to you? ໂດຍສຳລັບເປົ້າເອງ ການເປັນ Miss Universe ລາວ ມີຄວາມສຳຄັນຫຼາຍສຳລັບເປົ້າ ແລະ ເປົ້າເຊື່ອວ່າມັນສາມາດມີການປ່ຽນແປງໃນສັງຄົມທີ່ດີຂຶ້ນໄດ້ ເພາະວ່າເຮົາສາມາດສ້າງການປ່ຽນແປງໂດຍການເປັນ Miss Universe ລາວ ແລະ ເປົ້າເປັນຜູ້ຍິງຄົນໜຶ່ງທີ່ມີຄວາມຕັ້ງໃຈ ແລະ ກ້າທີ່ຈະກ້າວເຂົ້າມາຢູ່ໃນເວທີ Miss Universe ລາວ ເພື່ອສ້າງຄວາມໝັ້ນໃຈໃຫ້ກັບຜູ້ຍິງ ແລະ ເປັນແຮງບັນດານໃຈໃຫ້ກັບຜູ້ຍິງທຸກຄົນ ທີ່ກ້າທີ່ຈະຕັດສິນໃຈ, ກ້າລົງມືເຮັດ ແລະ ກ້າເລືອກໃຊ້ຊີວິດໃນແບບທີ່ຕົວເອງຢາກເປັນ. Because I'm standing here today to take up my space in the society, and I want to show you what I'm doing right now, to trying to be achieve my dreams as a Miss Universe from a little girl, and that's the chase. Because the chase is now. Thank you. ຂອບໃຈຫຼາຍໆ ໝາຍເລກ MUL 19 ເປັນຄຳຕອບທີ່ສຸດຍອດເນາະ. ແມ່ນແລ້ວເນາະ ເຊິ່ງວ່າໝາຍເລກທຳອິດກໍເປັນແບບຮູ້ສຶກວ່າໜັກໃຈແລ້ວ. ເຈົ້າ ເຮົາມາຟັງຕໍ່ໄປກັນເລີຍ ກັບໝາຍເລກ MUL 07. ຊຶ່ງເຊື່ອແນ່ວ່າຄະນະກຳມະການຕອນນີ້ເຈັບຫົວເລີຍເນາະວ່າ ໂອ້ຍ ເລກໃດກໍມີແຕ່ຄົນທີ່ເກັ່ງໆທັງນັ້ນ. ເຈົ້າ ຊຶ່ງໃນຕອນນີ້ຂໍອ່ານຄຳຖາມເລີຍເນາະ ສຳລັບ MUL 07 ຄຳຖາມມີຢູ່ວ່າ ການເປັນ Miss Universe ລາວ 2022 ມີຄວາມສຳຄັນ ແລະ ມີຄວາມໝາຍຕໍ່ຊີວິດເຈົ້າແນວໃດ? How important is being crowned Miss Universe Laos 2022 and what does it mean to you? ການເປັນ Miss Universe ຂອງນ້ອງສຳຄັນຫຼາຍ, ໂດຍສະເພາະນ້ອງຢາກເປັນກະບອກສຽງ ແລະ ເປັນຕົວຢ່າງທີ່ດີໃຫ້ກັບແມ່ຍິງທຸກຄົນ, ໂດຍສະເພາະພິເສດແມ່ນແມ່ຍິງມົ້ງ, ເພາະວ່າແມ່ຍິງມົ້ງເປັນຄົນທີ່ເກັ່ງ ແລະ ມີຄວາມສາມາດ, ແຕ່ບໍ່ກ້າທີ່ຈະໂຊອອກມາ. Being Miss Universe is very important for me 'cause when I become Miss Universe, I will have the power and the chance to influence people's thoughts and behavior, especially Hmong girl, because I grow up as a poor girl and I see that poverty is worst. And I wanna be the one who be the role model for all the girls. And just believe in yourself. You can do it. Whatever you have in your mind, you can have it in your hand. That's why I believe in myself. I am here today. Thank you. ຂໍຂອບໃຈຫຼາຍໆກັບ MUL 07 ຫວັງວ່າຄຳຕອບນີ້ອາດຈະກິນໃຈຫຼາຍໆຄົນເນາະ ບໍ່ວ່າທ່ານຜູ້ຊົມ ແລະ ກະກຳມະການຢູ່ໃນຫໍນີ້. ເຈົ້າ ແລະ ໝາຍເລກສຸດທ້າຍ MUL 03 ເນາະ. ຄຳຖາມມີຢູ່ວ່າ ການເປັນ Miss Universe ລາວ 2022 ມີຄວາມສຳຄັນ ແລະ ຄວາມໝາຍຕໍ່ຊີວິດເຈົ້າແນວໃດ? How important is being crowned Miss Universe Laos 2022 and what does it mean to you? ໂດຍ ການໄດ້ເປັນ Miss Universe ລາວ ມັນເຮັດໃຫ້ນ້ອງໄດ້ເປັນຕົ້ນແບບຂອງຜູ້ຍິງ ບໍ່ວ່າຈະທັງພາຍໃນ ແລະ ຕ່າງປະເທດ ແລະ ເປັນແຮງຜັກດັນໃຫ້ກັບຜູ້ຍິງລຸ້ນຫຼັງ. ແດງເປັນຄົນໜຶ່ງທີ່ມາຈາກຕ່າງແຂວງ, ເປັນຄົນທີ່ເຄີຍຖືກບູລີ, ແຕ່ແດງກໍຍັງກ້າວຜ່ານ ແລະ ເຮັດໃຫ້ມາເຖິງຈຸດໆນີ້. ຂອບໃຈທຸກໂອກາດ, ຂອບໃຈທຸກແຮງຜັກດັນທີ່ເຮັດໃຫ້ເຮົາໄດ້ສະແດງສັກກະຍະພາບດ້ານບວກ, ສະແດງຄວາມຮູ້ຄວາມສາມາດຂອງເຮົາໃຫ້ຄົນທົ່ວປະເທດໄດ້ຮັບຮູ້. ແລະ ແດງກໍຍັງຈະເຮັດໃຫ້ຮູ້ວ່າ ແດງເປັນໃນແບບເວີຊັນທີ່ດີທີ່ສຸດ. ຂໍຂອບໃຈ. ຂໍຂອບໃຈເນາະ ສຳລັບການຕອບຄຳຖາມຂອງ MUL 03. ກໍຄົບກັນໄປແລ້ວເນາະ. ຂໍສຽງຕົບມືດັງໆໃຫ້ກັບທັງສາມຄົນສຸດທ້າຍ. ເຈົ້າ. ເຮົາຫຍັບໃກ້ເຂົ້າມາລະວ່າໜຶ່ງໃນນັ້ນຈະແມ່ນໃຜທີ່ຈະໄດ້ຮັບມົງ ຫຼືວ່າຮັບລາງວັນໃນຄ່ຳຄືນນີ້. ເຈົ້າ, ສະນັ້ນໃນຕອນນີ້ຂໍສຽງຕົບມືດັງໆ ແລະ ຂໍເຊີນນ້ອງໆພັກຜ່ອນໄດ້. ສຸດຍອດເນາະ, ແຕ່ລະຄົນເປັນຄຳຕອບທີ່ເອີ້ນໄດ້ວ່າກິນໃຈ ແລະ ກໍເຊື່ອໄດ້ວ່າກອງເຊຍເຮົາເຊຍມັນແນ່ນອນໃນຄ່ຳຄືນນີ້. ແຕ່ລະຄົນກິນກັນບໍ່ລົງເລີຍ. ແມ່ນແລ້ວ. ສະນັ້ນໃນຕອນນີ້ຄະນະກຳມະການເຮົາໜັກໃຈທີ່ສຸດ ແລະ ເພິ່ນກຳລັງມີການລວບລວມຄະແນນ ເພື່ອທີ່ຈະມາປະກາດຕໍ່ວ່າໃຜຈະເປັນ Miss Universe ລາວ 2022 ຄົນຕໍ່ໄປໃນຄ່ຳຄືນນີ້. ແມ່ນແລ້ວເນາະ, ເຊິ່ງວ່າເພິ່ນຈະໄດ້ຮັບພາລະກິດ ຖ້າວ່າຜູ້ໃດເປັນອັນດັບໜຶ່ງ ຈະໄດ້ໄປປະກວດ Miss Universe 2022 ທີ່ New Orleans ສະຫະລັດອາເມລິການັ້ນເອງເນາະ. ເຈົ້າ, ແຕ່ວ່າສຳລັບໃນຕອນນີ້ກໍຈະກ້າວເຂົ້າສູ່ອີກໜຶ່ງບັນຍາກາດທີ່ມີຄວາມໝາຍເນາະໃນຄ່ຳຄືນນີ້, ນັ້ນກໍຄືການອຳລາຕຳແໜ່ງຂອງ Miss Universe ລາວ 2021 ນ້ອງເຈນນີ ຕົ້ນຄຳ ພົນຈັນເຮືອງ, ເຊິ່ງວ່າເພິ່ນມີຫຼາຍສິ່ງຫຼາຍຢ່າງທີ່ຢາກຈະກ່າວ, ຢາກຈະບອກໃນໄລຍະການປະຕິບັດພາລະກິດ 1 ປີທີ່ຜ່ານມາ. ສະນັ້ນໃນຕອນນີ້ຂໍສຽງຕົບມືດັງໆໃຫ້ກັບເຈນນີ ຕົ້ນຄຳ ພົນຈັນເຮືອງ. ບັນຍາກາດ, ຮອຍຍິ້ມ, ຄວາມຮັກ ຍັງຄົງຕິດຕາ, ຕິດໃຈ, ເປັນຄວາມຊົງຈຳ ແລະ ຄວາມຮູ້ສຶກທີ່ດີທີ່ສຸດ ຕິດໂຕຜູ້ຍິງຄົນນີ້ ຈາກມື້ນັ້ນຈົນຮອດມື້ນີ້ຕະຫຼອດມາ. ເປັນບັນຍາກາດຄວາມພູມໃຈຈາກທຸກໆຄົນທີ່ມອບໃຫ້, ໝູ່ຄູ່, ຄົນອ້ອມຂ້າງ, ຄອບຄົວ, ລວມໄປເຖິງແຟນນາງງາມ, ກັບພາບບັນຍາກາດການສົ່ງນາງງາມທີ່ສະໜາມບິນວັດໄຕ ໃນຊ່ວງວິກິດໂຄວິດທີ່ຜ່ານມາ ຍັງຄົງເປັນສິ່ງທີ່ສວຍງາມທີ່ສຸດ, ຕາຕຶງໃນຫົວໃຈຜູ້ຍິງຄົນນີ້ຕະຫຼອດມາ. ຕົ້ນຄຳ ພົນຈັນເຮືອງ ລາວ. The new Miss Universe Laos 2021 is MUL 02 ເຈນນີ ຕົ້ນຄຳ ພົນຈັນເຮືອງ. ຂອບໃຈ Miss Universe ລາວ, ຕຳແໜ່ງທີ່ຊົງຄຸນຄ່ານີ້ ທີ່ເຮັດໃຫ້ຜູ້ຍິງທຳມະດາຄົນໜຶ່ງຮູ້ສຶກພິເສດ ແລະ ມີຄົນຮັກໄດ້ຫຼາຍຂະໜາດນີ້. ການທີ່ສັງຄົມມອບຄວາມຮັກໃຫ້ ແລະ ສິ່ງດີໆໃຫ້ກັບຜູ້ຍິງຄົນນີ້, ສັນຍາວ່າຈະຕອບແທນສັງຄົມກັບຄືນ ດ້ວຍການເປັນສ່ວນໜຶ່ງໃນການອອກຊ່ວຍເຫຼືອສັງຄົມກັບຄືນ. ຂອບໃຈເວທີນີ້ຍັງຄົງເປັນເວທີທີ່ຊົງອິດທິພົນ, ເປັນທ່າແຮງ ແລະ ການເຄື່ອນໄຫວທີ່ດີທີ່ສຸດສຳລັບເຈນ ໃນການອອກຊ່ວຍເຫຼືອສັງຄົມ. ພໍ່ຕູ້ ພໍ່ຕູ້ໄດ້ຍິນເຮົາບໍ່? ໄດ້ຍິນຢູ່ບໍ່? ໄດ້ຍິນ. ໄດ້ຍິນເນາະ. ເພິ່ນວ່າໄດ້ຍິນຢູ່ໃດ໋. ໄດ້ຍິນ. ໄດ້ຍິນທຸກຢ່າງ. ແລ້ວວັນນີ້ເພິ່ນນອນ ເພິ່ນນອນຈັ່ງໃດ? ນອນຢູ່ຫັ້ນແຫຼະລູກ ນອນຢູ່ເທິງເຮືອນຫັ້ນລະຄົນດຽວ. ນອນຢູ່ເທິງ. ແມ່ນລະ ເພິ່ນມີມຸ້ງຢູ່. ມີມຸ້ງ ບໍ່ ແຕ່ຂ້າປ່ວຍບໍ່ໄດ້ນອນມຸ້ງ ໄດ້ນອນຢູ່ຫັ້ນແຫຼະ ແລ້ວກໍໃຊ້ພັດລົມ. ເຊື່ອວ່າທຸກຄົນລ້ວນມີຄວາມຝັນ, ແຕ່ຢູ່ທີ່ວ່າໃຜຈະກ້າວຂ້າມຄວາມຢ້ານໃນໃຈຂອງຕົວເອງ ແລະ ຕາມຫາຄວາມຝັນນັ້ນໃຫ້ເປັນຈິງ. ມື້ນີ້ 1 ປີທີ່ແລ້ວ, ຈາກຄວາມຝັນຂອງເດັກຜູ້ຍິງຄົນໜຶ່ງ ຕໍ່ສູ້ດ້ວຍເປົ້າໝາຍທີ່ຊັດເຈນ, ສູ່ໄຊຊະນະຈົນກາຍເປັນຈິງ, ເຮັດໄດ້ຈົນສຳເລັດ. ເປັນຊ່ວງ 1 ປີທີ່ໄວຫຼາຍກັບເວລາທີ່ຜ່ານພົ້ນໄປ. ເຈນຢາກຈະບອກວ່າພູມໃຈທີ່ສຸດໃນຊ່ວງເວລາໜຶ່ງຂອງຊີວິດ. ສັນຍາວ່າຈະດູແລຮັກສາຕຳແໜ່ງນີ້ໃຫ້ດີທີ່ສຸດ ເທົ່າທີ່ຜູ້ຍິງຄົນໜຶ່ງຈະເຮັດໄດ້. ຂອບໃຈເວທີນີ້ທີ່ເຮັດໃຫ້ເຈນໄດ້ເຕີບໃຫຍ່ ແລະ ຮຽນຮູ້, ເກັບກ່ຽວເອົາທັງຄວາມສຳເລັດ ແລະ ຄວາມຜິດພາດ, ທຸກການເຄື່ອນໄຫວເພື່ອມາປັບປຸງຕົວເອງ ແລະ ພັດທະນາໃຫ້ດີຂຶ້ນຢູ່ຕະຫຼອດເວລາ ໃນໜ້າທີ່ຕຳແໜ່ງ Miss Universe ລາວ 2021 ໃຫ້ງົດງາມ ແລະ ສວຍງາມທີ່ສຸດ. ເປັນການອຳລາຕຳແໜ່ງຄັ້ງທີສອງຂອງຊີວິດຜູ້ຍິງຄົນນີ້. ບໍ່ຄິດບໍ່ຝັນວ່າຜູ້ຍິງຄົນທຳມະດາຄົນນີ້ຈະມີໂອກາດໄດ້ອຳລາຕຳແໜ່ງເປັນຄັ້ງທີສອງຂອງຊີວິດ. 4 ປີກ່ອນ, ເຈນນີໄດ້ຮັບຕຳແໜ່ງໜຶ່ງ, ເຮັດໃຫ້ເຈນນີໄດ້ຮຽນຮູ້, ພັດທະນາ ແລະ ເຕີບໂຕ, ເຕີບໃຫຍ່ຈົນມາຮອດທຸກມື້ນີ້. ຫຼາຍຄົນອາດຈະບອກວ່າ ເຈນນີເປັນຄົນໜຶ່ງທີ່ເກັ່ງ, ໂຊກດີ ຫຼື ປະສົບຜົນສຳເລັດໃນທຸກຢ່າງໃນຊີວິດ. ຫຼື ຫຼາຍຄົນບອກວ່າ ການເປັນນາງງາມຕ້ອງມີຄອບຄົວທີ່ມີຖານະ ຫຼື ມີເງິນຄຳ ເຖິງຈະເປັນນາງງາມໃນປະເທດລາວໄດ້. ຢາກຈະບອກວ່າ ຜູ້ຍິງຄົນນີ້ເຄີຍເປັນເດັກນ້ອຍ ສົ່ງເອກະສານໃນຄ້າຍເພງແຫ່ງໜຶ່ງ, ຜັກດັນຕົວເອງກ້າວເຂົ້າສູ່ການເປັນພິທີກອນ ຫຼື ເປັນ MC, ກ້າວເຂົ້າສູ່ການເປັນນາງແບບ. ເປັນນາງແບບກໍຢູ່ປາຍຫາງ, ບໍ່ເຄີຍເດີນຟິນາເລ່ຈັກເທື່ອ. ບອກກັບຕົວເອງຕະຫຼອດວ່າ ມື້ໜຶ່ງຂ້ອຍຊິພາຜູ້ຍິງຄົນນີ້ກ້າວເຂົ້າສູ່ການເປັນຟິນາເລ່ໃນເວທີໃນປະເທດລາວ ຫຼື ເວທີລະດັບສາກົນ. ບອກກັບຕົວເອງສະເໝີວ່າ ຊິພາຕົວເອງໃຫ້ເປັນບຸກຄົນ, ເປັນແບບຢ່າງໃນສັງຄົມ ແລະ ມີອິດທິພົນໃນເລື່ອງຂອງວົງການບັນເທີງ. ມື້ນີ້ຢາກຈະບອກກັບຕົວເອງວ່າ ຕົວເອງເຮັດມັນໄດ້ແລ້ວ. ຢາກຈະບອກວ່າຂອບໃຈຄອບຄົວທີ່ຜັກດັນຊຸກຍູ້ໃຫ້ຜູ້ຍິງຄົນນີ້ມີເລືອດນັກສູ້ຕັ້ງແຕ່ນ້ອຍ. ຢາກໄດ້ຫຍັງ, ຢາກມີຫຍັງ, ຕ້ອງສູ້ດ້ວຍຕົວເອງ, ສອງມື ສອງຕີນ ມັນສະໝອງຂອງຕົວເອງ. ແລະ ມື້ນີ້ພໍ່ແມ່ຫຼໍ່ຫຼອມໃຫ້ຜູ້ຍິງຄົນນີ້ເປັນຜູ້ຍິງທີ່ເຂັ້ມແຂງ. ຢາກຂອບໃຈພໍ່ແມ່ ແລະ ຢາກບອກໃຫ້ພໍ່ແມ່ວ່າ ພູມໃຈໃນລູກຄົນນີ້ເດີ. ຂອບໃຈ 1 ປີທີ່ແລ້ວ ຂອບໃຈເອື້ອຍແພນ ເພັດຜະດາຍ ໃນມື້ນັ້ນ ທີ່ໃຊ້ຫົວໃຈ ແລະ ຄວາມຍຸຕິທຳເລືອກຜູ້ຍິງຄົນນີ້ ໃຫ້ເປັນ Miss Universe ລາວ 2021. ຂອບໃຈເອື້ອຍແພນຫຼາຍໆ ທີ່ໃຫ້ໂອກາດຜູ້ຍິງຄົນນີ້ ໂດຍທີ່ບໍ່ບອກວ່າເປັນນາງງາມໜ້າເກົ່າ, ເປັນນາງງາມຊ້ຳ ຫຼື ເປັນນາງແບບໃນວົງການບັນເທີງມາແລ້ວ. ເຈນເຊື່ອວ່າທຸກຄົນລ້ວນແຕ່ມີຄວາມຝັນ, ຄວາມຝັນຂອງທຸກຄົນມີ. ເຈນແຄ່ມາເດີນຕາມຫາຄວາມຝັນໃນ 1 ປີທີ່ແລ້ວ. ມື້ນີ້ເຈນເຮັດມັນໄດ້ເຕັມແລ້ວ. ແລ້ວ 1 ປີທີ່ແລ້ວ ເຈນນີ້ໄດ້ຕໍ່ສູ້ດ້ວຍສາຍສະພາຍລາວ ຢູ່ເທິງເວທີລະດັບສາກົນ ໄປກັບອີກຄົນໜຶ່ງ ຊຶ່ງວ່າຂາດບໍ່ໄດ້. ເຈນນີ້ຕ້ອງຂອບໃຈກັບອ້າຍຕ້າ ເອແພັກ ເນາະ ທີ່ຢູ່ຄຽງຂ້າງເຈນນີ້ ແລະ ຄອຍຜັກດັນໃຫ້ຜູ້ຍິງຄົນນີ້ໄດ້ມີບົດບາດຢູ່ໃນສັງຄົມ, ໄດ້ມີຄອນເທັນຕ່າງໆໃຫ້ກັບແຟນນາງງາມໄດ້ຮ່ວມເຊຍ. ຂອບໃຈອ້າຍກູອ້າຍທີ່ຢູ່ເບື້ອງຫຼັງໃນການຜັກດັນຜູ້ຍິງຄົນນີ້ໃຫ້ມາປະກວດ Miss Universe ລາວ 2021. ຂອບໃຈໝູ່ຄູ່ທຸກຄົນທີ່ຢູ່ຄຽງຂ້າງ. ຂອບໃຈແມ່ມອນລີທີ່ວ່າແຕ່ງໜ້າຈົນຮອດ 2-3 ໂມງກາງຄືນ, ບໍ່ໄດ້ຫຼັບບໍ່ໄດ້ນອນ, ມື້ໃດກໍນອນແຕ່ 2-3 ຊົ່ວໂມງ ເພື່ອເຮົາຕ້ອງໄດ້ເຮັດ ຖ່າຍຮູບສົ່ງກອງແມ່ຕ່າງໆ. ຂອບໃຈທີມງານທຸກຄົນອີ່ຫຼີ ທີ່ວ່າຜັກດັນຜູ້ຍິງຄົນນີ້ ແລະ ປີນີ້ຂອບໃຈທາງທີມອ້າຍໂຈໂຈ້ ມິຣາໂຄ ແລະ ທີມງານທຸກຄົນທີ່ຢູ່ເບື້ອງຫຼັງເກືອບ 100 ຊີວິດ ທີ່ວ່າສ້າງເວທີອະລັງການແບບນີ້ໃຫ້ກັບນ້ອງໆ ແລະກະລວມໄປເຖິງເຈນນີ້ເອງໄດ້ອຳລາຕຳແໜ່ງ. ການທີ່ເວົ້າໄປ ມັນບໍ່ແມ່ນວ່າເຮົາເປັນພິທີກອນແລ້ວເຮົາເວົ້າເກັ່ງ. ການເປັນພິທີກອນຄືເວົ້າຕາມສະຄຣິບ, ແຕ່ການສະປີດໃນມື້ນີ້ຄືເວົ້າອອກຈາກຫົວໃຈຜູ້ຍິງຄົນນີ້ເຕັມຮ້ອຍ. ຝາກເຖິງນ້ອງໆຄົນຕໍ່ໄປ, ການເປັນນາງງາມ, ສິ່ງທີ່ສຳຄັນທີ່ສຸດ ນອກຈາກຮູບຮ່າງມັນສະໝອງ, ຄວາມງາມທີ່ເຮົາມີຢູ່ແລ້ວ, ສິ່ງໜຶ່ງທີ່ນ້ອງໆຈະຕ້ອງໄດ້ເຈີຄືຄວາມກົດດັນ, ກົດດັນຈາກແຮງສັງຄົມ. ເຄີຍເຫັນຄລິບຄລິບໜຶ່ງເນາະ, ໜ້າເຈົ້າຂອງຄລິບເພິ່ນກໍໜ້າຈະມາ, ເພິ່ນບອກວ່າ ມີຄົນ 100 ຄົນເບິ່ງເຮົາ 100 ແບບ. ເຮົາບໍ່ສາມາດເປັນໄດ້ 100 ແບບໃຫ້ທຸກຄົນໄດ້ເຕັມໃຈ ຫຼື ພໍໃຈ. ເຮົາຕ້ອງເປັນໂຕຂອງຕົວເອງໃຫ້ດີທີ່ສຸດ, ບໍ່ທຳຮ້າຍໃຜ, ບໍ່ບຽດບຽນໃຜ, ໃຫ້ກຽດ, ເຄົາລົບຄົນອື່ນ. ຢາກຈະບອກນ້ອງຄົນຕໍ່ໄປທີ່ຈະໄດ້ຮັບຕຳແໜ່ງນີ້ ຈະຕ້ອງເຈີອີ່ຫຍັງຫຼາກຫຼາຍທາງສັງຄົມ, ມີທັງຄົນຮັກ, ມີຄົນບໍ່ຮັກ, ມີຄົນມັກ, ມີຄົນບໍ່ມັກ. ຮອດທຸກມື້ນີ້ນີ້ເອງ ເຈນນີ້ກໍຍັງມີຄົນບໍ່ມັກຢູ່. ແຕ່ບໍ່ເປັນຫຍັງເນາະ, ເຮົາໂຟກັສໃຫ້ກັບຄົນທີ່ຮັກເຮົາ, ສົ່ງກຳລັງໃຈໃຫ້ເຮົາ. ຢາກຈະບອກໃຫ້ນ້ອງໆ ໃຫ້ເສບເອົາແຕ່ກຳລັງໃຈ, ເພາະວ່າການເປັນຕົວແທນໃຫ້ກັບປະເທດລາວ ມັນເປັນພາລະໜ້າທີ່ທີ່ໜັກຫຼາຍ, ຈະຕ້ອງປະສົບເຈີອີ່ຫຍັງຫຼາຍໆຢ່າງ. ແລະ ເຈນນີ້ເຊື່ອວ່ານ້ອງຄົນນັ້ນຈະເຮັດຕຳແໜ່ງນີ້ໄດ້ດີທີ່ສຸດ. ເຈນນີ້ເຊື່ອວ່າແບບນັ້ນ. ແລະ ເຈນນີ້ຢາກຈະບອກນ້ອງໆ ຄົນທີ່ບໍ່ໄດ້ຮັບມົງກຸດ, ທຸກໂອກາດ, ບໍ່ວ່າຢູ່ໃສ, ທຸກສະຖານທີ່, ມັນຄືໂອກາດຂອງເຮົາທັງນັ້ນ, ເຮົາສາມາດຄວ້າມັນໄດ້. ແຕ່ຢາກຈະບອກນ້ອງໆວ່າ We will never lose if we never give up. ຂໍໃຫ້ທຸກຄົນສູ້ ແລະ ຕັ້ງໃຈກັບສິ່ງທີ່ເຮັດຢູ່. ຂໍໃຫ້ທຸກຄົນປະສົບຜົນສຳເລັດໃນມື້ນີ້ ແລະ ເຈນນີ້ຢາກຈະບອກວ່ານ້ອງໆທຸກຄົນເກັ່ງຫຼາຍເດີ. ຢາກຈະໃຫ້ທຸກຄົນຕົບມືໃຫ້ກັບນ້ອງໆທາງດ້ານຫຼັງໄດ້ບໍ່? ເຈນນີ້ບອກຕົວເອງສະເໝີວ່າ ໂອກາດມັກຈະມາກັບຄົນທີ່ພ້ອມສະເໝີ. ຄົນໃດທີ່ພ້ອມ, ຄົນນັ້ນຈະໄດ້ຮັບມົງກຸດຕໍ່ໄປ. ແລະ ເຈນນີ້ ຂໍມອບພາລະໜ້າທີ່ນີ້ໃຫ້ກັບນ້ອງ Miss Universe ລາວ 2022 ຄົນຕໍ່ໄປ ແລະ ຂ້າພະເຈົ້າ ເຈນນີ ຕົ້ນຄຳ ພົນຈັນເຮືອງ Miss Universe ລາວ 2021. ຂໍສຽງຕົບມືດັງໆໃຫ້ກັບເຈນນີ ຕົ້ນຄຳ ພົນຈັນເຮືອງເນາະ Miss Universe ລາວ 2021 ກໍຖືວ່າເພິ່ນເລົ່າກ່ຽວກັບເລື່ອງຂອງເສັ້ນທາງຂອງເພິ່ນເນາະ ກ່ອນທີ່ຈະມາເປັນ Miss Universe ນີ້ຕ້ອງໄດ້ຜ່ານອີ່ຫຍັງມາຫຼາຍ ແຕ່ນ້ອງກໍສູ້ຈົນສຳເລັດໄດ້ເນາະ. ແມ່ນແລ້ວ ຖືວ່າເປັນຜູ້ຍິງຄົນໜຶ່ງທີ່ໜ້າຍົກຍ້ອງ ແລະ ເປັນແບບຢ່າງທີ່ດີຂອງໄວໜຸ່ມ. ຄືເຈນນີເວົ້າຫັ້ນແຫຼະວ່າການເດີນທາງມັນກໍບໍ່ໄດ້ງາມສະເໝີ ເຈົ້າ ແລ້ວແຕ່ວ່າບາງຄົນຈະເດີນທາງໃນຮູບແບບໃດ ເນາະ. ເຈົ້າ ເນາະ ແລະ ໃນຕອນນີ້ທຸກທ່ານຄົງຈະໄດ້ເຫັນແລ້ວວ່າ ນ້ອງເຈນນີໄດ້ມອບມົງກຸດໃຫ້ກັບຄົນຕໍ່ໄປ ກໍຄື Miss Universe ລາວ 2022 ຊຶ່ງຈະແມ່ນໃຜ ດຽວບໍ່ພໍເທົ່າໃດນາທີ ເຮົາຈະໄດ້ຮູ້ຜົນກັນແລ້ວ. ແມ່ນແລ້ວເນາະ ເຊິ່ງວ່າຕອນນີ້ເຮົາກໍຍັງຈະພັກເບຣກອີກບາດໜຶ່ງເນາະ ໃຫ້ກັບທາງພິທີກອນພາກສະໜາມໃຫ້ຄວາມບັນເທີງກ່ອນ ເຈົ້າ ແມ່ນແລ້ວ ຈະມາເລືອກກັນວ່າ ໃນລຳດັບຕໍ່ໄປເນາະ ຈະມາເລືອກວ່າໃຜຈະໄດ້ເປັນທີໜຶ່ງ. ໂດຍຂອບໃຈເອື້ອຍສະພິງ ແລະ ມາໂນດອີກຄັ້ງໜຶ່ງເນາະ ມາພົບພໍ້ກັບສອງຄົນເຮົາອີກແລ້ວ. ເຈົ້າ ຢ່າຟ້າວເບື່ອກັນ ຢ່າຟ້າວເບື່ອກັນ ຢ່າຟ້າວລຳຄານເຮົາສອງຄົນເນາະ ເພາະວ່າໃນຮອບນີ້ຈະບໍ່ໄດ້ມາເວົ້າສະປີດດາລາຢ່າງດຽວເນາະ ເພາະວ່າໃນຮອບນີ້ເຮົາທັງສອງຄົນມາພ້ອມກັບຂອງລາງວັນຈາກສະປອນເຊີຂອງພວກເຮົາ. ເຈົ້າ ກ່ອນຈະແຈກຂອງລາງວັນ ລົບກວນທາງດ້ານຫຼັງ ນັ່ງປະຈຳບ່ອນ ປະຈຳໝາຍເລກຂອງທຸກໆຄົນ. ສ່ວນວ່າຕັ່ງທຸກໜ່ວຍທີ່ວ່າທ່ານນັ່ງຢູ່ໃນຕອນນີ້ ຈະມີໝາຍເລກ ແລະ ນຳເບີຂອງແຕ່ລະຕັ່ງແຕ່ລະໜ່ວຍນັ້ນເອງເນາະ. ລົບກວນທຸກຄົນປິ່ນດ້ານຫຼັງອອກມາເນາະ ເພື່ອທີ່ວ່າເຮົາຈະໄດ້ເຫັນໝາຍເລກ. ໄດ້ເດີ. ສຳລັບຕັ່ງວ່າງ ທີມອື່ນ ທີມຊ່າງແຕ່ງໜ້າ ຫຼື ຜູ້ໃດທີ່ວ່າຢູ່ນອກ ສາມາດເຂົ້າມານັ່ງໄດ້ເນາະ ເພາະວ່າໃນຕອນນີ້ເຮົາຈະມີການຈົກສະຫຼາກ ເຈົ້າ ແຈກຂອງລາງວັນ. ຂອງລາງວັນເຮົາຫຼາຍແຮງ. ລາງວັນທຳອິດເນາະ ເປັນເງິນສົດ ມູນຄ່າ 500,000 ກີບ ຈາກທາງເພັດຜັດໄທເຈວເລີຣີ ຈຳນວນສາມລາງວັນ. ລາງວັນແລກ ຂໍອະນຸຍາດຈົກ ເອົາເລິກໆເນາະ. ທຸກຄົນປະຈຳຕັ່ງໂຕເອງເດີ ນັ່ງລົງເນາະ ແລ້ວກໍປະຈຳຕັ່ງຂອງໂຕເອງເນາະ ແລະ ໝາຍເລກຜູ້ໂຊກດີຜູ້ທຳອິດ. ສຳລັບຜູ້ໃດທີ່ວ່າຖືກໝາຍເລກໃດ ໃຫ້ຈີກນຳເບີຢູ່ທາງດ້ານຫຼັງອອກມາຢືນຢັນກັບເຮົາ. ໂອເຄ. ໂດຍ ໝາຍເລກແລກໄດ້ແກ່ ໄດ້ແກ່ໝາຍເລກ B59. ໝາຍເລກ B59. ຜູ້ໃດນັ່ງຕັ່ງ B59 ອອກມາລູກ ອອກມາແມ່ນາ. B59. ຮັບລາງວັນເລີຍ ເພິ່ນຢູ່ເຊີນດ້ານກາງ ຢູ່ເຊີນດ້ານກາງ ດ້ານກາງເນາະ. ໂອເຄ ເຮົາມາ ສຸດຫຼໍ່ ແຄບເຊີ ເຮົາມາແຄບເຊີກັນກ່ອນ. ແລະ ຜູ້ໂຊກດີຜູ້ທີສອງໄດ້ແກ່ໝາຍເລກ ໝາຍເລກ C25. C25 ຫຼືວ່າ C25. ຜູ້ໃດ C25 ມີບໍ່? ມີຜູ້ໃດນັ່ງບໍ່? ຮັລໂຫຼ ຮາຍ ມີບໍ່? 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 C25 ມີເນາະ. ໂອເຄ ມາເລີຍ ມາເລີຍ. ເຈົ້າ ເຊີນທາງດ້ານໜ້າເລີຍເນາະ. ໂດຍ E07 ໝາຍເລກ E07 ເອີຍ ແມ່ນລະ E07 ໄດ້ບໍ່? ໄດ້ບໍ່? ແມ່ນບໍ່? ແມ່ນບໍ່? E07. ຂໍສຽງກອງເຊຍແດ່ ຂໍສຽງກອງເຊຍແດ່ເວີຍ. ໂອ້ຍ ມີແທ້ ມີແທ້. ເພິ່ນໝູນມາເລີຍເນາະ. ສະບາຍດີ. ຕົວແທນໝູ່ບ້ານອີກແລ້ວ. ຕົວແທນໝູ່ບ້ານ E07 ຖືກຕ້ອງເດ້. ມາ ຖ່າຍຮູບກັນເລີຍ. ໄດ້ດື່ມກາເຟຟຣີ 1 ປີ. ປັນພວກເຮົາໄດ້ບໍ່ເຄິ່ງໜຶ່ງ? ແບ່ງເຄິ່ງ ແບ່ງເຄິ່ງ ແບ່ງເຄິ່ງບໍ່? ແບ່ງເຄິ່ງ. ໂອເຄ ມາຖ່າຍຮູບກັນກ່ອນເລີຍ. ຂອບໃຈເດີ ຂໍສະແດງຄວາມຍິນດີນຳ. ຂອບໃຈຫຼາຍໆເດີ. ມາ ແລະ ລາງວັນຕໍ່ໄປ ລາງວັນຕໍ່ໄປໄດ້ແກ່ເສື່ອນອນນຸ້ມໆ ເຈົ້າ ຈາກທາງດາວເພັດ ເສື່ອນອນມູນລະຄ່າ 3 ລ້ານ 8 ແສນ 90 ພັນກີບ. ມູນລະຄ່າ 3,890,000 ພັນກີບ. ອ່ະ ໄດ້ແກ່ ອຸ້ຍ ເຮົາຈົກຫຼາຍລະ. ບໍ່ເປັນຫຍັງ ໂອເລ່ຈົກເລີຍ. ຈົກເລີຍເນາະ. ໂດຍ. ໂອເຄ ມາ ຜູ້ໃດເນາະຈະໄດ້ເສື່ອນອນໄປມື້ນີ້? ຢາກໄດ້ບໍ່? ຄອຍ ຢາກໄດ້ບໍ່? ຄອຍ ວ່າບໍ່ໄດ້. ຍັງຄອຍຢູ່ເນາະ. ໄດ້ເສື່ອນອນແລ້ວ ບາງທີຈະໄດ້ມົງກຸດໄປກອດຢູ່ບ້ານນຳ. ແລະ ຜູ້ໂຊກດີໄດ້ເສື່ອນອນຈາກດາວເພັດໄປໄດ້ແກ່ ໝາຍເລກ 414 414 ຮັລໂຫຼ ມາແລ້ວ ມາແລ້ວ ຂໍສຽງເຊຍດ້ວຍ. ສະບາຍດີ. ອ່ະ ເຮົາຂໍເບິ່ງ ໂອເຄ 414 ຖືກຕ້ອງ. ມາ ຂໍອະນຸຍາດຖ່າຍຮູບເດີ. ໂອເຄ. ແລະ ຕ້ອງຂໍຂອບໃຈນ້ອງທັງສອງຄົນຫຼາຍໆເນາະ ທີ່ວ່າມາມອບລາງວັນພິເສດໃຫ້ກັບທາງແຟນໆນາງງາມຂອງພວກເຮົາ ແລະກໍແຂກຜູ້ມີກຽດທຸກທ່ານເນາະ. ແຕ່ຢາກຮູ້ວ່າຕອນນີ້ລາງວັນຍັງເຫຼືອບໍ່ເນາະ? ໃຫ້ເຮົາທັງສອງຄົນນີ້ເດີ ເພາະຟັງເບິ່ງນີ້ ໂອ້ຍ ສະປອນເຊີເພິ່ນໃຈດີຫຼາຍເນາະ. ແມ່ນໆ ແຈກຫຼາຍລາງວັນ ແຈກແບບ ເອີ້ນໄດ້ວ່າແບກຂອງລາງວັນກັບບ້ານເນາະ. ມາໂນດຢາກໄດ້ຫຍັງເປັນພິເສດ? ຢາກໄດ້ທຸກຢ່າງເລີຍ. ຄືໄດ້ຍິນວ່າຢາກແບກເສື່ອເມືອ. ເອົາແມ່ນບໍ່? ເພາະວ່າລາງວັນໃດເຮົາກໍຖິ້ມບໍ່ໄດ້ເນາະ. ແມ່ນແລ້ວເນາະ. ບາງລາງວັນກໍກິນກາເຟຟຣີ 1 ປີພຸ້ນນະ ເສຍພີ. ມີແຕ່ລາງວັນທີ່ວ່າເດັດໆທັງນັ້ນເລີຍ. ແມ່ນແລ້ວ. ແຕ່ຕອນນີ້ກ້າວເຂົ້າມາສູ່ເວທີຂອງພວກເຮົາ ແລະ ເວລານາທີແຫ່ງຄວາມລະທຶກໃຈ ເພາະເຮົາກຳລັງຈະຮູ້ແລ້ວວ່າ ໃຜຈະເປັນ Miss Universe ລາວ 2022 ໃນຕອນນີ້. ກອງເຊຍເຮົາພ້ອມຫຼືຍັງ? ພ້ອມແທ້ຫວາ ສຽງຄືຄ່ອຍໆແທ້. ເນາະ ພ້ອມແທ້ບໍ່? ພ້ອມແລ້ວ ເພິ່ນວ່າພ້ອມທີ່ສຸດເນາະ. ແມ່ນລະ ຢາກຮູ້ແລ້ວວ່າໃຜຈະເປັນ Miss Universe ລາວຄົນຕໍ່ໄປ. ສະນັ້ນໃນຕອນນີ້ ຂໍເຊີນທັງສາມນ້ອງຂຶ້ນເທິງເວທີອີກຄັ້ງໜຶ່ງ. ຂໍສຽງຕົບມືດັງໆ. ແລະ ສຸດທ້າຍໄລຍະນີ້ທຸກຄົນທີ່ລໍຄອຍ ບໍ່ວ່າທັງຢູ່ໃນຫໍ ແລະ ກໍຢູ່ທາງບ້ານ ເຮົາກໍຈະໄດ້ຮູ້ແລ້ວ ຜູ້ໃດຈະເປັນໜຶ່ງ ຫຼືວ່າເປັນ Miss Universe ລາວ 2022 ທີ່ຈະໄປຄວ້າມົງຢູ່ທີ່ສະຫະລັດອາເມລິກາ ນັ້ນກໍຄື New Orleans ນັ້ນເອງເນາະ. ແລະ ຕອນນີ້ທັງສາມໝາຍເລກໄດ້ປາກົດກາຍທາງດ້ານໜ້າເວທີເປັນທີ່ຮຽບຮ້ອຍແລ້ວ ແລະ ເຮົາຈະເລີ່ມປະກາດຈາກຮອງອັນດັບສອງກັນກ່ອນ. ແມ່ນແລ້ວ ມາໂນດຈະປະກາດຮອງອັນດັບສອງ ຫຼື Second Runner Up Miss Universe ລາວ 2022 ແລະ ຜົນຄະແນນມາສົດໆຮ້ອນໆ ໂດຍທີ່ເຮົາບໍ່ຮູ້ມາກ່ອນເນາະ. ຕື່ນເຕັ້ນເວີຍ ສະພິງ. ແລະ ຜົນຄະແນນອອກມາເປັນທີ່ຮຽບຮ້ອຍແລ້ວ. ເລີ່ມປະກາດຈາກຮອງອັນດັບສອງກ່ອນ. ໄດ້ແກ່ໝາຍເລກ MUL 03. ຂໍສະແດງຄວາມຍິນດີກັບ MUL 03 ເຊິ່ງວ່າໄດ້ຮັບລາງວັນຮອງອັນດັບສອງ. ແລະ ຕໍ່ໄປຂໍຮຽນເຊີນທ່ານນາງ ວານິພອນ ພູມີໄຊ ຫຼືວ່າໂຢໂຢນັ້ນເອງ ມາມອບສາຍສະພາຍງາມໆຈາກຈັນຊົມພູຜ້າໄໝ. ຂໍຮຽນເຊີນ. ແລະ ນີ້ກໍຖືວ່າໄດ້ເປັນທີ່ຮຽບຮ້ອຍແລ້ວເນາະ ສຳລັບທາງດ້ານຮອງອັນດັບສອງ. ແລະ ຂໍຮຽນເຊີນທ່ານ ອະທິຊາດ ຊຸມນານົນ. ມາມອບປ້າຍລາງວັນເນາະ ເຊິ່ງວ່າມີມູນຄ່າ 20 ລ້ານກີບ. ຂໍຮຽນເຊີນ. ເຈົ້າ ແລະບໍ່ພໍເທົ່າໃດນາທີກໍຈະໄດ້ຮູ້ແລ້ວເນາະ ວ່າໃຜຈະເປັນ Miss Universe ລາວຄົນຕໍ່ໄປ. ຂໍຂອບໃຈກັບທ່ານນາງ ວານີພອນ ພູມີໄຊ ຫຼືວ່າໂຢໂຢເນາະ ເຊິ່ງວ່າມາມອບສາຍສະພາຍງາມໆ. ເຊີນທ່ານ ອ້ຳ ອະທິຊາດ ສຸມຊານົນ. ຂໍໃຫ້ເຊີ ນ້ອງ MUL 03 ຖ້າກ່ອນເນາະ ເພາະວ່າຍັງມີຫຼາຍລາງວັນກັນເລີຍ. ເຈົ້າ. ແລະຂໍຮຽນເຊີນທ່ານນາງ ຈາລີ ທອງສະຫວັດ ມອບລາງວັນຊຸດເຄື່ອງນອນຈາກດາວເພັດ ມູນຄ່າ 25 ລ້ານກີບ. ຂໍຮຽນເຊີນ. ເຈົ້າ ຂໍຂອບໃຈທ່ານ ອ້ຳ ອະທິຊາດ ເນາະ ທີ່ໄດ້ຂຶ້ນມາມອບລາງວັນພິເສດໃນຄ່ຳຄືນນີ້. ຂໍຮຽນເຊີນທ່ານນາງ ຈາລີ ທອງສະຫວັດ. ເພິ່ນຈະມອບດອກໄມ້ກ່ອນເນາະ. ຂໍຮຽນເຊີນທ່ານນາງ ມີນາ ສີວິໄລ ຫົວໜ້າກົມຂະບວນການສູນກາງຊາວໜຸ່ມປະຊາຊົນປະຕິວັດລາວ. ຂໍຮຽນເຊີນມອບດອກໄມ້ງາມໆຈາກ Smile Flower. ເຈົ້າ ແລະຂໍສະແດງຄວາມຂອບໃຈເນາະ ທ່ານນາງ ມີນາ ສີວິໄລ. ແລະຕໍ່ໄປຂໍຮຽນເຊີນທ່ານນາງ ຈາລີ ທອງສະຫວັດ ມອບລາງວັນຊຸດເຄື່ອງນອນຈາກດາວເພັດ ມູນຄ່າ 25 ລ້ານກີບ. ລຳດັບຕໍ່ໄປ ຂໍຮຽນເຊີນທ່ານນາງ ສຸພາພອນ ສົມວິຈິດ ມອບລາງວັນກິບວາວເຊີມູນຄ່າ 50 ລ້ານກີບ ຈາກເລຕິນາ ບິວຕີ້ ເຊັນເຕີ. ເຈົ້າ ເນາະ ເຊິ່ງວ່າຜູ້ທີ່ໄດ້ຮັບຕຳແໜ່ງຮອງອັນດັບສອງເນາະ ກໍຖືວ່າໄດ້ຮັບຫຼາກຫຼາຍລາງວັນເຊັ່ນດຽວກັນເນາະ ແມ່ນແລ້ວ ຈາກທາງຜູ້ໃຫຍ່ໃຈດີຂອງພວກເຮົາ. ເຊິ່ງວ່າລາງວັນໃດກໍບໍ່ໃຫ້ເວົ້າເນາະ. ເຊຟິນຢາກໄດ້ບໍ່? ຢາກໄດ້ແນ່ນອນເນາະ. ດຽວລົງເວທີໄປຂໍນຳສະປອນເຊີ. ເຈົ້າ. ສື່ມວນຊົນສາມາດເກັບພາບນີ້ໄດ້ເນາະ ເຊິ່ງວ່າກໍເປັນພາບທີ່ມີຄວາມຊົງຈຳເລີຍແຫຼະເນາະ. ຂໍຂອບໃຈ. ແລະຕໍ່ໄປຂໍເຊີນທ່ານນາງ ປະທຸມລັດ ສາຍສະໜິດ ຕົວແທນຈາກ Miracle Lao Coffee ມອບເຄື່ອງດື່ມກາເຟ 1 ປີ. ຂໍຮຽນເຊີນ. ໂດຍເພິ່ນກຳລັງມາເນາະ ເຊິ່ງວ່າທ່ານນາງ ປະທຸມລັດ ສາຍສະໜິດ ຈາກ Miracle Lao Coffee. ເຈົ້າ ເຊິ່ງວ່າຈະມອບເປັນ Miracle Lao Coffee ໃຫ້ດື່ມຟຣີ 1 ປີນັ້ນເອງເນາະ. ເຈົ້າ ແລະຕ້ອງຂໍຂອບໃຈເນາະ. ແມ່ນແລ້ວ ຕ້ອງຂໍຂອບໃຈສະປອນເຊີທີ່ມອບລາງວັນໃຫ້ຮອງອັນດັບສອງນັ້ນເອງເນາະ. ເຈົ້າ ຂໍຂອບໃຈກັບ ຂໍສຽງຕົບມື MUL 03 ດັງໆເນາະ ໃຫ້ກັບຮອງອັນດັບທີສອງ Miss Universe ລາວ 2022 MUL 03 ຂໍເຊີນພັກຜ່ອນໄດ້. ແລະໃນຕອນນີ້ຈະກ້າວເຂົ້າສູ່ crowning moment ເນາະ ຊຶ່ງຈະໃຫ້ທັງສອງຄົນໄດ້ລຸ້ນວ່າໃຜຈະໄດ້ຮັບຕຳແໜ່ງ Miss Universe ລາວ 2022 ຄົນຕໍ່ໄປ. ຂໍເຊີນເລີຍນ້ອງໆທັງສອງ MUL 19 ແລະ MUL 07. Ladies and gentlemen, right now we gonna know who gonna crown for tonight for Miss Universe Laos 2022. ແລະ ຜູ້ທີ່ໄດ້ຮັບຕຳແໜ່ງ Miss Universe ລາວ 2022 ໄດ້ແກ່ໝາຍເລກ MUL 07. ຂໍສະແດງຄວາມຍິນດີກັບ MUL 07 ທີ່ໄດ້ເປັນ Miss Universe ລາວ 2022. Congratulations to MUL 07. ເຈົ້າ, ຂໍສະແດງຄວາມຍິນດີກັບ MUL 07 ເປັນ Miss Universe ລາວຄົນຕໍ່ໄປ. ແລະ ໃນຕອນນີ້ ຂໍຮຽນເຊີນທ່ານນາງ ຈັນໂສ ຈິດຕິວົງ ພ້ອມດ້ວຍນ້ອງເຈນນີ້ ຕົ້ນຄຳ ພົນຈັນເຮືອງ ມອບລາງວັນເນາະ. ຂໍຮຽນເຊີນເປັນມົງກຸດເພັດ. ແລະ ສຸດທ້າຍເຮົາກໍໄດ້ Miss ເຈົ້າ Universe ລາວ 2022 ແລ້ວ ເສືອຜິງ. ຂໍສະແດງຄວາມຍິນດີກັບ MUL 07 ເນາະ, ຖືວ່າກອງເຊຍຖືກອົກຖືກໃຈເປັນພິເສດ ແລະກໍ MUL 19 ເປັນຮອງ Miss Universe 2022 ນັ້ນເອງ ຫຼືວ່າຮອງອັນດັບໜຶ່ງ. ມອບມົງກຸດໂດຍທ່ານນາງ ຈັນໂສ ຈິດຕິວົງ ປະທານໂຄງການການປະກວດ ແລະ ເຈນນີ້ ຕົ້ນຄຳ ພົນຈັນເຮືອງ Miss Universe ລາວ 2021. ເຈົ້າເນາະ, ນີ້ກໍຄືເປັນອີກໜຶ່ງຊ່ວງເວລາທີ່ເອີ້ນວ່າໜ້າຈົດຈຳທີ່ສຸດໃນຄ່ຳຄືນນີ້ເນາະ. ງົດງາມສົມກັບຕຳແໜ່ງເພິ່ນອີ່ຫຼີ. ກອງເຊຍຢູ່ໃນຫໍ ເຈົ້າ ນີ້ກໍຄືແບບຄຶກຄື້ນຫຼາຍ, ຫວັງວ່າທາງບ້ານກໍໜ້າຈະຄຶກຄື້ນນຳກັນເນາະ. ເຈົ້າເນາະ. ແລະ ຕ້ອງຂໍເກັບພາບບັນຍາກາດແຫ່ງຄວາມປະທັບໃຈຄັ້ງນີ້. ຢາກບອກວ່າລາງວັນທັງອັນດັບໜຶ່ງ ແລະ ອັນດັບສອງນີ້ກໍບໍ່ນ້ອຍໜ້າກັນເລີຍເນາະ, ໄດ້ຫຼາຍລາງວັນຈາກສະປອນເຊີ. ເຈົ້າເນາະ ແລະ ມອບມົງກຸດເພັດເປັນທີ່ຮຽບຮ້ອຍແລ້ວ, ມົງກຸດອັນຊົງຄຸນຄ່າຈາກຮ້ານເພັດຜະໄທຈິວເວລີ. ຕ້ອງຂໍສະແດງຄວາມຂອບໃຈທ່ານນາງ ຈັນໂສ ຈິດຕິວົງ ແລະກໍນ້ອງເຈນນີ້ ຕົ້ນຄຳ ພົນຈັນເຮືອງເນາະ. ລຳດັບຕໍ່ໄປຈະເປັນການມອບສາຍສະພາຍ. ຂໍຮຽນເຊີນທາງດ້ານທ່ານ ທອງຈັນ ພູມີພັນ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ເປັນກຽດໃນການມອບສາຍສະພາຍຄັ້ງນີ້. ຂໍຮຽນເຊີນ. ເຊິ່ງສາຍສະພາຍງາມໆຈາກຮ້ານຈັນຊົມພູຜ້າໄໝ. ຂໍສະແດງຄວາມຂອບໃຈທ່ານ ທອງຈັນ ພູມີພັນ. ລຳດັບຕໍ່ໄປຈະເປັນການມອບເງິນລາງວັນ. ຂໍຮຽນເຊີນທ່ານນາງ ຈັນໂສ ຈິດຕິວົງເນາະ ມອບເງິນລາງວັນມູນຄ່າ 100 ລ້ານກີບ. ເຈົ້າເນາະ ຖືວ່າຕ້ອງຂໍສະແດງຄວາມຂອບໃຈທ່ານນາງ ຈັນໂສ ຈິດຕິວົງ ມອບເງິນມູນຄ່າ 100 ລ້ານກີບ. ແລະ ຕໍ່ໄປຈະເປັນການມອບຊ່ອດອກໄມ້ໂດຍທ່ານປະລິນຍາເອກ ຄົງຄຳ ສຸວັນນະວົງ ປະທານສະຖານີໂທລະພາບທີວີລາວ ຊຶ່ງດອກໄມ້ງາມໆຈາກ Smile Flower. ຂໍຮຽນເຊີນ. ເຈົ້າເນາະ ແລະ ຕ້ອງຂໍສະແດງຄວາມຂອບໃຈທ່ານປະລິນຍາເອກ ຫົງຄຳ ສຸວັນນະວົງ ທີ່ໄດ້ຂຶ້ນເປັນກຽດມອບຊ່ອດອກໄມ້ງາມໆຈາກ Smile Flower ແລະ ລຳດັບຕໍ່ໄປຂໍຮຽນເຊີນເນາະ ໃນການມອບ Gift Voucher ມູນຄ່າ 150 ລ້ານກີບຈາກ For You Spa Dental. ຂໍຮຽນເຊີນທ່ານນາງ ເບົາອານ CEO For You Group ເນາະ ເປັນກຽດໃນການມອບຄັ້ງນີ້ດ້ວຍ. ບອກໄດ້ເລີຍວ່າແຫຼະ ລາງວັນເນາະ ຕາຜິງແບບ ເຈົ້າ ປີໜ້າສາວຜິງປະກວດບໍ່? ໂອ້ຍ ບໍ່ໄຫວແລ້ວເນາະ ອາຍຸບໍ່ຜ່ານ ອາຍຸບໍ່ຜ່ານ ໃຫ້ນ້ອງໆດີກວ່າເນາະ. ແລະ ນີ້ກໍຄືການມອບ Gift Voucher ຈາກທາງ For You Spa Dental ເນາະ. ຂໍສະແດງຄວາມຂອບໃຈທ່ານນາງ ເບົາອານ CEO For You Group ນັ້ນເອງ. ຕໍ່ໄປຈະເປັນການມອບຈາກທາງ Lenita Beauty Center ມອບ Gift Voucher ມູນຄ່າ 100 ລ້ານກີບ. ຂໍຮຽນເຊີນທ່ານນາງ ສຸພາພອນ ສົມວິຈິດ ເນາະ ຂຶ້ນມອບລາງວັນໃນຄັ້ງນີ້ດ້ວຍ. ເຊິ່ງວ່າຈະເປັນການມອບ Gift Voucher 100 ລ້ານກີບເນາະ ຈາກ Lenita Beauty Center. ຂໍສະແດງຄວາມຂອບໃຈທ່ານນາງ ສຸພາພອນ ສົມວິຈິດ ເນາະ ກໍຄືລຸ້ນເອື້ອຍຂອງເພິ່ນເປັນ Miss Universe ເນາະ. ແມ່ນແລ້ວ. ແລະ ລຳດັບຕໍ່ໄປຈະເປັນການມອບລາງວັນຈາກດາວເພັດ ຊຸດເຄື່ອງນອນມູນຄ່າ 70 ລ້ານກີບ ມອບໂດຍທ່ານນາງ ຈາລີ ທອງສະຫວັດ ຂໍຮຽນເຊີນ. ຂໍສະແດງຄວາມຂອບໃຈທ່ານນາງ ຈາລີ ທອງສະຫວັດ. ລຳດັບຕໍ່ໄປຈະເປັນລາງວັນຈາກ Miracle Lao Coffee ດື່ມຟຣີ 1 ປີ, ມອບໂດຍທ່ານນາງ ຈັນທະມາລາ ສາຍສະໜິດ ຂໍຮຽນເຊີນ. ເຊິ່ງເປັນທາງດ້ານປະທານບໍລິສັດ Miracle Lao Coffee ແລະ Miracle Lao Group ເນາະ. ເຈົ້າເນາະ ກໍຖືວ່າລາງວັນຕໍ່ໄປຈະເປັນການດື່ມກາເຟຟຣີ 1 ປີຈາກ Miracle Lao Coffee. ຖືວ່າເຮົາກໍໄດ້ໄປຊິມມາແລ້ວເນາະ ແມ່ນແລ້ວ ລົດຊາດກາເຟຂອງເພິ່ນກົມກ່ອມ ເຂັ້ມຂຸ້ນ ແລະ ມີກິ່ນຫອມເນາະ. ຖືວ່າໃຜຍັງບໍ່ທັນໄດ້ຊິມເນາະ ຕ້ອງໄດ້ໄປຊອກຊື້ມາຊິມກັນໄດ້ແລ້ວ. ມີສາມລົດຊາດ 3 in 1 ຫຼືວ່າຜູ້ໃດກຳລັງເຫງົານອນ ສາມາດອອກໄປໄດ້ເນາະ ຖ້າບູດເພິ່ນຍັງບໍ່ປິດເນາະ. ເຈົ້າ. ແລະ ຂໍສະແດງຄວາມຂອບໃຈທ່ານນາງ ຈັນທະມາລາ ສາຍສະໜິດ ເນາະ ປະທານບໍລິສັດ Miracle Lao Coffee ແລະ Miracle Lao Group ທີ່ໄດ້ຂຶ້ນເປັນກຽດມອບລາງວັນໃນຄັ້ງນີ້ດ້ວຍ. ລຳດັບຕໍ່ໄປຈະເປັນລາງວັນຈາກມາດາມຟິນເນາະ ຊຶ່ງເປັນ Gift Voucher ເປັນ Gift Set ເນາະ. ສະນັ້ນໃນຕອນນີ້ຂໍຮຽນເຊີນທ່ານ ເຕຊິນ ພອຍເພັດ ຫຼືວ່າ ດີເຈ ມະຕູມເນາະ ໃນການມອບລາງວັນພິເສດຄັ້ງນີ້ດ້ວຍ ຂໍຮຽນເຊີນ. ຂໍຂອບໃຈເນາະ ທາງດີເຈມະຕູມທີ່ໄດ້ຂຶ້ນມາມອບລາງວັນໃນຄັ້ງນີ້ດ້ວຍ. ເຈົ້າ ເນາະ ແລະນີ້ກໍຄື Miss Universe ລາວ 2022 ເນາະ ຂໍສຽງຕົບມືດັງໆ. Once again, congratulations to MUL 07 Miss Universe Laos 2022. ແລະຕອນນີ້ເຮົາກໍຍັງຈະມີລາງວັນເນາະ ເຊິ່ງວ່າ ເຈົ້າ ເປັນຮອງອັນດັບໜຶ່ງນັ້ນເອງ. ແມ່ນແລ້ວ, ສະນັ້ນດຽວຂໍເຊີນທາງ Miss Universe ລາວຂອງພວກເຮົາ ດຽວຫຍັບດ້ານຂ້າງໜ້ອຍໜຶ່ງກ່ອນເນາະ ເພາະຈະມອບລາງວັນຕໍ່ໄປກັນກ່ອນ ກ່ອນທີ່ຈະເຂົ້າສູ່ First Walk ຂອງພວກເຮົາ. ເຈົ້າ, ຫຼັງຈາກທີ່ມອບລາງວັນແລ້ວ ໃຫ້ຮອງອັນດັບໜຶ່ງແລ້ວ ກໍຈະມີ First Walk ຂອງ Miss Universe ເນາະ. ຂໍຮຽນເຊີນທ່ານນາງ ມະນິດາ ແໜ້ນຫ່ວງມາລາ ຫຼືວ່າກີ້ນັ້ນເອງ ມອບສາຍສະພາຍງາມໆ ຈາກຈັນຊົມພູຜ້າໄໝ. ຂໍຮຽນເຊີນ. ຂໍຂອບໃຈກັບທ່ານນາງ ມະນິດາ ແໜ້ນຫ່ວງມາລາ ທີ່ມອບສາຍສະພາຍງາມໆ. ຕໍ່ໄປຂໍຮຽນເຊີນທ່ານ ເຮນຣິກ ຈູນ ແອນເດີສັນ Manager Director ບໍລິສັດເບຍລາວຈຳກັດ ມອບປ້າຍລາງວັນມູນຄ່າ 30 ລ້ານກີບ. Please welcome. ເຈົ້າເນາະ ກະຖືວ່າຮອງອັນດັບທີໜຶ່ງ ກໍຄື MUL 19 ເນາະ ຫຼາຍໆຄົນກໍສົ່ງກຳລັງໃຈ ແລະກໍເຊຍຫຼາຍພໍສົມຄວນ. Thank you so much, Mr. Hendrik June Anderson, Managing Director of Lao Beverage. ລຳດັບຕໍ່ໄປຂໍຮຽນເຊີນທ່ານນາງ ຈາລີ ທອງສະຫວັດ ມອບເຄື່ອງນອນຈາກດາວເພັດ ມູນຄ່າ 40 ລ້ານກີບ. ຂໍຂອບໃຈທ່ານນາງ ຈາລີ ທອງສະຫວັດ. ລຳດັບຕໍ່ໄປ ຂໍຮຽນເຊີນທ່ານນາງ ສະຫວັນທອງ ອຸ່ນມີໄຊ ຮອງຜູ້ອຳນວຍການໂຮງແຮມແລນມາກ ມອບດອກໄມ້ງາມໆ ຈາກ Smile Flower. ຂໍຂອບໃຈກັບທ່ານນາງ ສະຫວັນທອງ ອຸ່ນມີໄຊ. ລຳດັບຕໍ່ໄປ ຂໍຮຽນເຊີນທ່ານນາງ ສຸພາພອນ ສົມວິຈິດ ມອບກິບວອວເຊີມູນຄ່າ 80 ລ້ານກີບ ຈາກ Retina Beauty Center. ຂໍຮຽນເຊີນ. ເຈົ້າ. ຂໍຂອບໃຈກັບທ່ານນາງ ສຸພາພອນ ສົມວິຈິດ. ລຳດັບຕໍ່ໄປ ຂໍຮຽນເຊີນທ່ານນາງ ເມຣີ ບຸນໂຮມ ວົງໄຊ ມາມອບລາງວັນດື່ມກາເຟຟຣີ 1 ປີ ຈາກ Miracle Lao Coffee ຂໍຮຽນເຊີນ. ແລະນີ້ກໍຄືລາງວັນຕ່າງໆທີ່ຮອງອັນດັບໜຶ່ງໄດ້ຮັບໃນຄ່ຳຄືນນີ້. ຂໍສຽງຕົບມືດັງໆອີກຄັ້ງໜຶ່ງ. ເຈົ້າ, ຍິນດີອີກຄັ້ງໜຶ່ງກັບ MUL 19 ເຊິ່ງໄດ້ຮອງອັນດັບສອງ ຮອງອັນດັບໜຶ່ງເນາະ. ແມ່ນແລ້ວເນາະ. ແລະຕອນນີ້ຂໍເຊີນທາງ MUL 19 ພັກຜ່ອນກ່ອນເນາະ ແລະຂໍເຊີນ Miss Universe ລາວທາງດ້ານກາງເວທີເນາະ ເພາະວ່າເຮົາມີອີກໜຶ່ງລາງວັນພິເສດ ນັ້ນກໍຄືເປັນກະເປົາງາມໆຈາກທາງຮ້ານນາລີເນາະ. ຂໍຮຽນເຊີນຜູ້ບໍລິຫານຈາກທາງຮ້ານນາລີຂຶ້ນມອບເນາະ ມູນຄ່າ 15 ລ້ານກີບ. ເຊິ່ງວ່າກໍເປັນອີກໜຶ່ງລາງວັນພິເສດ ເປັນແບຣນຂອງຄົນລາວທີ່ອອກແບບເນາະ ໂດຍຄົນລາວຂອງພວກເຮົານີ້ເອງ. ແລະນີ້ກໍຄືເປັນຜູ້ບໍລິຫານຄົນງາມຈາກທາງຮ້ານນາລີເນາະ ທີ່ໄດ້ມອບກະເປົາງາມໆໃຫ້ແກ່ Miss Universe ລາວ 2022 ມູນຄ່າ 15 ລ້ານກີບ. ແລະຂໍສຽງຕົບມືດັງໆອີກຄັ້ງໜຶ່ງ ໃຫ້ແກ່ທ່ານນາງມະໂນທິບເນາະ ທີ່ໄດ້ຂຶ້ນມາມອບໃນຄັ້ງນີ້. ແລະນາທີຕໍ່ໄປທີ່ວ່າທາງ Miss Universe ຫຼາຍໆປີຖ້າລໍຄອຍເນາະ ເຈົ້າ ຫຼັງຈາກໄດ້ຮັບຕຳແໜ່ງແລ້ວ ທາງເພິ່ນກໍຈະໄດ້ຍ່າງ First Walk of Miss Universe. ສະນັ້ນໃນຕອນນີ້ຂໍເຊີນອີກຄັ້ງໜຶ່ງເນາະ Miss Universe ລາວ 2022 ໃນການຍ່າງ First Walk ໃນຕອນນີ້ຂໍສຽງຕົບມືດັງໆ. ແລະງານໃນຄ່ຳຄືນນີ້ຈະເກີດຂຶ້ນບໍ່ໄດ້ຖ້າຂາດຜູ້ອຸປະຖຳໃຈດີ ລວມໄປເຖິງຜູ້ຈັດງານ Miracle Production ຮ່ວມກັບເພັດພະໄທຈິວເວີລີ ແລະຊີ້ນຳໂດຍສູນກາງຊາວໜຸ່ມປະຊາຊົນປະຕິວັດລາວ ຮ່ວມກັບໂທລະພາບທີວີລາວ. ຂໍຂອບໃຈ ບ້ອງ 1664 Miracle Coffee ມາດາມຟິນ Grand Collection Landmark ດາວເພັດ ສີຈັນ For You Spa Dental ຄຣາບາຊາ ເລນິຕາ Beauty Clinic. ຂໍຂອບໃຈ ຄົວຊາ Light and Sound 10 Year After Audio Sign Maker Land Rover Amaras Diamond ຫ້ອງເສື້ອບິນລີ Big Blue Agency ລາວ ເຊດ Makeup Artist Terminal 8 ຈັນສົມບູນຜ້າໄໝ LT Computer. ຂໍຂອບໃຈ ທາເວດ ຫ້ອງເສື້ອ SD ວິເສດ ດາວດຣີມ ລາວພຣີມຽມ ແລະ ລາວເດີມ ໂຊອີ ບິສດິຈິຕອນ ໂລກາ ບລູຊີສ ທູຊິສເຕີ. ຂໍຂອບໃຈ Colorfield D Plus The Australia International School ນາລີ Miracle LED Sat Fashion TV ລວມໄປເຖິງ ວ້າວດາລາ ມ່ວນດອນລາ ລາວ X Elegant ລາວ ແລະ Talk to Teen. ຂໍສຽງຕົບມືດັງໆໃຫ້ກັບສະປອນເຊີທຸກໆຄົນອີກຄັ້ງໜຶ່ງ. ແລະຢູ່ບົນເທິງເວທີນີ້ກໍແມ່ນສາມຄົນສຸດທ້າຍຂອງ Miss Universe ລາວ 2022 ເນາະ, ເຊິ່ງວ່າພວກເຮົາ ນະ ປັດຈຸບັນນີ້ກໍຕ້ອງຂໍຂອບໃຈຫຼາຍໆກັບທຸກພາກສ່ວນ ແລະກັບທຸກທ່ານທີ່ເຂົ້າມາຮ່ວມງານ Miss Universe ລາວ 2022 ປີນີ້. ເຈົ້າ, ແຕ່ວ່າຕອນນີ້ດຽວປ່ອຍໃຫ້ທາງສາວງາມຂອງພວກເຮົາໄດ້ເກັບພາບແຫ່ງຄວາມປະທັບໃຈໃນຄ່ຳຄືນນີ້. ຂໍຂອບໃຈທ່ານຜູ້ຊົມທາງບ້ານທີ່ຮັບຊົມໄລຟ໌ສົດຜ່ານທາງແຟນເພຈ Miss Universe ລາວ ສາມາດຕິດຕາມການເຄື່ອນໄຫວພາລະກິດຕ່າງໆຂອງນ້ອງໆໄດ້ເນາະ ຜ່ານທາງເພຈຂອງພວກເຮົາໄດ້ເລີຍ, ເຊິ່ງຈະມີກິດຈະກຳຫຼາກຫຼາຍຢ່າງໃຫ້ທ່ານໄດ້ຕິດຕາມກັນ. ເຈົ້າ ຖືວ່າມື້ນີ້ເປັນການເລີ່ມຕົ້ນກ້າວໄປສູ່ຈັກກະວານນັ້ນເອງເນາະ. ມື້ນີ້ເຮົາຕັດສິນຢູ່ບ້ານເຮົາ ແຕ່ວ່ານັບແຕ່ມື້ອື່ນຕໍ່ໄປ ເຮົາຈະກ້າວໄປຢູນິເວີສນຳກັນ. ເຈົ້າ ແລະຂໍຂອບໃຈແຂກຜູ້ມີກຽດ ລວມໄປເຖິງກອງເຊຍທຸກໆຄົນເນາະ ທີ່ມາຮ່ວມໃນງານຂອງພວກເຮົາໃນຄ່ຳຄືນນີ້. ແລະສຳລັບຕອນນີ້ ດຽວໃຫ້ທັງສາມສາວໄດ້ມີການເກັບພາບ ລວມໄປເຖິງຜູ້ອຸປະຖຳໃຈດີ ແລະກໍປະທານໂຄງການໃນການຈັດກອງປະກວດຄັ້ງນີ້. ແລະສຳລັບໃນຕອນນີ້ ຂໍຮຽນເຊີນທາງຄະນະປະທານ ແລະກໍຜູ້ຈັດກອງປະກວດຂອງພວກເຮົາ ຂຶ້ນຖ່າຍພາບກັບນາງສາວງາມທາງດ້ານເທິງເວທີ. ຂໍຮຽນເຊີນເຈົ້າ. ແຕ່ໝົດໜ້າທີ່ຂອງພວກເຮົາທັງສອງຄົນພຽງເທົ່ານີ້. ຂ້າພະເຈົ້າ ສຽວຜິງ ໄຊຍະລິນ ພ້ອມດ້ວຍ ຂ້າພະເຈົ້າ ມາໂນດ ວັນອີເຫຼືອມ ຂໍກ່າວຄຳວ່າຂອບໃຈຫຼາຍໆ. ສະບາຍດີ. ສະບາຍດີ.